ໃນສ່ວນເບື້ອງຕົ້ນກໍຂໍອະນຸໂມທະນາບຸນນຳ ທາງຄະນະສົງວັດປ່າໜອງເມັກ ມີທ່ານອາຈານສົມພວງເປັນປະທານເນາະ ໄດ້ມີຄວາມປະສົງຢາກຈະເຮັດໃຫ້ສະຖານທີ່ນີ້ເປັນສະຖານທີ່ທີ່ເປັນທິບ ກໍເລີຍຊັກຊວນອວນຕ້ານຍາດໂຍມພຸດທະບໍລິສັດທັງຫຼາຍມາຮ່ວມກັນປະພຶດສິນປະຕິບັດທຳຢູ່ໃນສະຖານທີ່ນີ້. ອາດຕະມາພາບເອງກະມີໂອກາດໄດ້ມາຮ່ວມກຸສົນໃນຄັ້ງນີ້ ແຕ່ວ່າມາຊ້າໜ້ອຍໜຶ່ງ. ຢ່າງທີ່ອາຈານເພິ່ນໄດ້ເວົ້າໄປກ່ອນໜ້ານີ້ແຫຼະເນາະ ເພິ່ນກໍນິມົນໄວ້ແຕ່ດົນແຫຼະ ກໍບໍ່ໄດ້ໃຫ້ຄຳຕອບເພິ່ນ ເພາະວ່າງານຢູ່ວັດກັບງານຢູ່ພີ້ຕົງກັນນະ. ກໍບອກກັບເພິ່ນວ່າ ຖ້າໄດ້ໄປກໍຄົງຈະເປັນມື້ທ້າຍໆ ເຊິ່ງຫຼັງຈາກແລ້ວງານແລ້ວກໍໄປສົ່ງຄູບາອາຈານ ເພິ່ນກັບມື້ວານຕອນສວຍ ໄປສົນທະນາທຳຢູ່ບ້ານໂຍມ ແລ້ວກະເດີນທາງມາແຕ່ມື້ວານ ແຕ່ວ່າມາຮອດແຖວຫີນບູນກະຄ່ຳແລ້ວນະ ກະໄດ້ພັກສົນທະນາທຳກັບຍາດຕິທຳຫີນບູນ. ມື້ເຊົ້ານີ້ກະມີຍາດໂຍມທາງທ່າແຂກແດ່ ໜອງບົກແດ່ ໄປຮ່ວມກັນຟັງທຳຖວາຍທານ. ມື້ນີ້ກະເດີນທາງອອກມາຕັ້ງແຕ່ທ່ຽງເນາະ ມາຮອດພີ້ກະເກືອບຄ່ຳແລ້ວນະ. ເມື່ອໄດ້ມາຮອດແລ້ວກະຢາກຈະຂໍມີສ່ວນໃນກຸສົນນຳ ເບື້ອງຕົ້ນກະອະນຸໂມທະນາບຸນນຳໝົດສູ່ຄູ່ສູ່ຄົນທີ່ໄດ້ປະພຶດປະຕິບັດທຳມາຫຼາຍມື້ແລ້ວ. ໄດ້ຍິນວ່າຕັ້ງແຕ່ວັນທີ 1 ແມ່ນບໍ່ ຈົນມື້ນີ້ກະວັນທີ 6 ອາຈານບຸນທິງເພິ່ນກະມາເອົາບຸນກ່ອນແຫຼະ. ເພິ່ນມາຮອດ ໄດ້ຍິນວ່າສອງສາມກັນແລ້ວບໍອາຈານ? ອະນຸໂມທະນາບຸນນຳຄືກັນເດີ ຂະນ້ອຍເດີນະ. ກະຈະນຳພຸດທະພົດບົດໜຶ່ງມາຮ່ວມກັນສົນທະນາ ຮ່ວມກັນສະດັບຮັບຟັງ. ເມື່ອກີ້ນີ້ແຫຼະເນາະ ໄດ້ຍົກພຸດທະພົດຂຶ້ນມາ ຈະຣັງວາ ຍະທິວາ ຕິດຖັງ ນິສິນໂນ ອຸທະວາ ສະຍັງ ໂຍ ວິຕັກກັງ ວິຕັກເກຕິ ປາປະກັງ ເຄຫະນິສິຕັງ ກຸມມັກຄັງ ປະຕິປັນໂນ ໂສ ໂມຫະເນເຍສຸ ມຸດຊິໂຕ ອະພັບໂພ ຕາທິໂສ ພິກຂຸ ພຸດທຸງ ສຳໂພທິມຸດຕະມັງ. ໂຍ ຈະຣັງວາປິ ຕິດຖັງວາ ນິສິນໂນ ອຸທະວາ ສະຍັງ ວິຕັກກັງ ສະມະຍິດຕະວານະ ວິຕັກກູປະສະເມຣະໂຕ ພັບໂພ ໂສ ຕາທິໂສ ພິກຂຸ ພຸດທຸງ ສຳໂພທິມຸດຕະມັງ. ພຸດທະພົດນີ້ ພະຜູ້ມີພະພາກເຈົ້າຕັດປາລົບການປະຕິບັດທຳຂອງພິກຂຸທັງຫຼາຍ ສະແດງໄວ້ໃນຄຳພີອັງຄຸດຕະລະນິກາຍຈະຕຸກກະນິບາດ. ກ່ອນທີ່ພະຜູ້ມີພະພາກເຈົ້າຈະສະແດງຄາຖານີ້ ໄດ້ປາລົບກັບພິກຂຸທັງຫຼາຍວ່າ ພິກຂຸທັງຫຼາຍ ກາມະວິຕົກກະຕາມ, ພະຍາບາດວິຕົກກະຕາມ, ວິຫິງສາວິຕົກກະຕາມ ເກີດຂຶ້ນແກ່ພິກຂຸຜູ້ກຳລັງທ່ຽວໄປຢູ່. ພິກຂຸນັ້ນຮັບເອົາມັນ, ບໍ່ລະມັນ, ບໍ່ບັນເທົາມັນ, ບໍ່ພະຍາຍາມເຮັດໃຫ້ບໍ່ມີບໍ່ເກີດຂຶ້ນ. ພິກຂຸຜູ້ຍ່າງໄປຢູ່ ທ່ຽວໄປຢູ່ແບບນີ້ແຫຼະ ເຮົາເອີ້ນວ່າເປັນຜູ້ມີຄວາມພຽນຕ່ຳຊາມ, ເປັນຜູ້ບໍ່ມີໂອດຕັບປະ, ບໍ່ເກງກົວຕໍ່ບາບ, ເປັນຜູ້ທີ່ຄາຍຄວາມພຽນ, ກຽດຄ້ານຢູ່ເປັນນິດນິລັນ. ພະພຸດທະເຈົ້າບອກວ່າ ຜູ້ໃດກໍຕາມເດີ ຍ່າງໄປຢູ່ ບໍ່ໃຫ້ກາມະວິຕົກເກີດຂຶ້ນ, ພະຍາບາດວິຕົກເກີດຂຶ້ນ ຫຼື ວິຫິງສາວິຕົກເກີດຂຶ້ນ. ເມື່ອມັນເກີດຂຶ້ນແລ້ວ ປຸງມັນຕໍ່, ບໍ່ພະຍາຍາມລະ ບັນເທົາ ເຮັດໃຫ້ບໍ່ມີບໍ່ເກີດຂຶ້ນອີກ. ກາມະວິຕົກເປັນແນວໃດ? ກາມະວິຕົກ ກາມະວິຕົກໝາຍເຖິງຄວາມໂລບ, ຄວາມຕ້ອງການ, ຄວາມຢາກ, ຄວາມພໍໃຈທີ່ມັນເກີດຂຶ້ນອາໄສກາມະຄຸນຫ້າ. ກາມະຄຸນຫ້າຄື ຮູບ, ສຽງ, ກິ່ນ, ລົດ, ສຳຜັດ. ຫາກເວົ້າເປັນພາສາທີ່ເຂົ້າໃຈງ່າຍກໍຄື ລາບ, ຍົດ, ສັນລະເສີນ, ສຸກ. ຄິດນຳແຕ່ສິ່ງເຫຼົ່ານັ້ນ, ນີ້ເອີ້ນວ່າກາມະວິຕົກ. ເຮົາມັກແປວ່າຄວາມດຳລິໃນກາມ ແມ່ນບໍ່? ໝາຍເຖິງຕັນຫານັ້ນແຫຼະ, ແຕ່ວ່າຕັນຫາຕົວນີ້ນະ ເກີດຂຶ້ນຮ່ວມກັນກັບວິຕົກ, ເພິ່ນກໍເລີຍເອີ້ນວ່າກາມະວິຕົກ. ພໍໃຈໃນຮູບ, ໃນສຽງ, ໃນກິ່ນ, ໃນລົດ, ໃນສຳຜັດທີ່ໄດ້ເຫັນ, ໄດ້ຟັງ, ໄດ້ດົມ, ໄດ້ຊິມ, ໄດ້ສຳຜັດນະ. ເມື່ອເຫັນຮູບແລ້ວຍິນດີພໍໃຈ, ຄວາມຍິນດີພໍໃຈເກີດຂຶ້ນ, ປຸງມັນຕໍ່, ເພີ່ມໃຫ້ມັນຕໍ່. ໂດຍສ່ວນຫຼາຍແລ້ວພວກເຮົາກໍເປັນແບບນີ້ແມ່ນບໍ່? ເຫັນແລ້ວ ໂອ້ຍ ງາມແທ້, ຫາກໄດ້ມາຈະເປັນແບບໃດ? ປຸງຕໍ່ແຫຼະ. ນີ້ເອີ້ນວ່າຮັບເອົາມັນ, ບໍ່ພະຍາຍາມເພື່ອລະມັນ. ໂດຍປົກກະຕິຂອງປຸຖຸຊົນທີ່ຍັງບໍ່ໄດ້ມີສະຕິສຳປະຊັນຍະສົມບູນ, ແນ່ນອນແຫຼະ ກາມະວິຕົກມັນກໍຕ້ອງເກີດຂຶ້ນ. ແຕ່ວ່າເກີດຂຶ້ນແລ້ວເຮັດແນວໃດ ມັນຈະບໍ່ເປັນໄປໃນໃຈດົນ. ນີ້ເປັນໜ້າທີ່ຂອງພວກເຮົາ. ຖ້າຫາກພວກເຮົາບໍ່ພະຍາຍາມເພື່ອລົດ ເພື່ອລະ ເພື່ອເລີກມັນນີ້ນະ, ກໍຊື່ວ່າພວກເຮົາຮັບເອົາມັນ, ເຮັດໃຫ້ມັນມີຢູ່ໃນໃຈ. ຍ່າງຈົງກົມໝົດມື້ ກໍບໍ່ເອີ້ນວ່າຜູ້ປະພຶດທຳ, ເອີ້ນວ່າຄົນກຽດຄ້ານ. ໂອ້ຍເນາະ, ຍ່າງໝົດມື້, ພະພຸດທະເຈົ້າບອກວ່າກຽດຄ້ານ, ບໍ່ມີໂອດຕັບປະ. ເຖິງພະຜູ້ມີພະພາກເຈົ້າຈະໃຊ້ຄຳວ່າບໍ່ມີໂອດຕັບປະກໍຕາມ, ລວມຫິລິຢູ່ນຳກັນແລ້ວ, ເພາະຫິລິໂອດຕັບປະເກີດບໍ່ແຍກກັນ. ບໍ່ກົວບາບຫຍັງ, ຜູ້ດຳລິໃນກາມນີ້ນະ, ເພິ່ນວ່າ ຈະເປັນບັນພະຊິດ, ຈະເປັນຄະລືຫັດ, ຈະເປັນຊາຍ, ຈະເປັນຍິງ, ຈະເປັນມະນຸດ, ເປັນເທວະດາກໍຕາມ, ເຂົາຊື່ວ່າບໍ່ລະອາຍຊົ່ວກົວບາບ, ມີຄວາມພຽນຕ່ຳຊາມຢູ່ເນືອງໆ. ບໍ່ຄຸ້ມຄ່າເດ້ເນາະ. ອາຈານເພິ່ນພາຍ່າງຈົງກົມ, ຍ່າງແລ້ວຍ່າງອີກ, ພະພຸດທະເຈົ້າບອກຂີ້ຄ້ານ, ຂີ້ຄ້ານວ່າຊັ້ນ. ໂອ້ ພະຜູ້ມີພະພາກເຈົ້າຕັດອີກວ່າ ກາມະວິຕົກກໍຕາມ, ພະຍາບາດກໍຕາມ, ວິຫິງສາກໍຕາມ, ເກີດຂຶ້ນແກ່ຜູ້ທີ່ຢືນຢູ່, ນັ່ງຢູ່ ຫຼື ນອນຢູ່ກໍຕາມ, ເຂົາຮັບເອົາມັນ, ບໍ່ລະ, ບໍ່ບັນເທົາ, ບໍ່ກຳຈັດ, ບໍ່ພະຍາຍາມເຮັດໃຫ້ມັນບໍ່ມີ, ບໍ່ເກີດຂຶ້ນ. ເຂົາເຖິງແມ່ນຢືນ, ນັ່ງ, ນອນຢູ່ແບບນີ້ກໍຕາມ, ເຮົາເອີ້ນວ່າເປັນຄົນກຽດຄ້ານ, ມີຄວາມພຽນຕ່ຳຊາມ, ບໍ່ມີຫິລິ, ບໍ່ມີໂອດຕັບປະ, ເປັນຜູ້ທີ່ບໍ່ມີຄວາມພຽນຢູ່ນິດນິລັນ. ນັ່ງສະມາທິເອົາແທ້ເອົາວ່າ, ນັ່ງຟັງທຳເອົາແທ້ເອົາວ່າ, ກາມະວິຕົກເກີດຂຶ້ນຄອບງຳຈິດໃຈໄດ້, ຂີ້ຄ້ານ. ນັ່ງຟັງທຳໝົດຄືນກໍຂີ້ຄ້ານວ່າຊັ້ນ, ນັ່ງສະມາທິໝົດຄືນກໍຂີ້ຄ້ານຢູ່. ສຳລັບໂວຫານຂອງພະພຸດທະເຈົ້າເນາະ, ເມື່ອກີ້ນີ້ອະທິບາຍສະເພາະກາມະວິຕົກ. ພະຍາບາດວິຕົກເປັນແນວໃດລະ? ຖ້າຫາກມາໃນບາງສູດ ເພິ່ນແຍກລະຫວ່າງພະຍາບາດກັບວິຫິງສາ. ພະຍາບາດກໍຄືຄວາມໂກດເຄືອງຜູ້ອື່ນ, ຄວາມຄິດບໍ່ດີຕໍ່ຜູ້ອື່ນ. ຖ້າຫາກວ່າມາໃນບາງສູດນີ້ບໍ່ແຍກກັນກັບວິຫິງສາ, ໝາຍເຖິງຄວາມຄິດບຽດບຽນນຳ. ແຕ່ໃນພະສູດນີ້ ພະອົງຊົງແຍກວິຫິງສາຕ່າງຫາກ, ເລີຍຕ້ອງແຍກຄວາມຄິດບຽດບຽນ, ຫວັງໃຫ້ຄົນອື່ນເຖິງຄວາມພິນາດຈິບຫາຍ, ເຖິງຄວາມຕາຍ, ເຖິງຄວາມວິບັດຕ່າງໆ ເປັນວິຫິງສາ. ປົກກະຕິຂອງພວກເຮົາກໍເປັນແບບນີ້ແຫຼະ. ເຮົາບໍ່ມັກ ບໍ່ພໍໃຈບຸກຄົນໃດບຸກຄົນໜຶ່ງ, ເຮົາກໍປາດຖະໜາໃຫ້ເຂົາເນີ້ຍໝົດຄວາມສຸກ, ແມ່ນບໍ່? ບໍ່ຢາກໃຫ້ເຂົາມີຄວາມສຸກ, ສິ່ງໃດທີ່ເຂົາມີຢູ່ກໍຢາກໃຫ້ວິບັດ ໃຫ້ຈິບຫາຍໄປ. ອັນນີ້ເປັນປົກກະຕິຂອງພວກເຮົາ, ບໍ່ຢ່າງໜຶ່ງກໍຢ່າງໜຶ່ງເກີດຂຶ້ນ. ບໍ່ກາມະວິຕົກ ກະວິຫິງສາວິຕົກ, ບໍ່ວິຫິງສາວິຕົກ ກະພະຍາບາດວິຕົກ. ມັນກໍມີແຕ່ແນວນີ້ແຫຼະເກີດຂຶ້ນ. ບາງບ່ອນພະພຸດທະເຈົ້າໃຊ້ຄຳວ່າ ອະພິດຊາ ແລະ ໂທມະນັດ ຄອບງຳຈິດໃຈ. ອະພິດຊາເປັນຊື່ຂອງຫຍັງລະ? ກໍເປັນຊື່ຂອງກາມະວິຕົກນັ້ນແຫຼະ. ພະຍາບາດ ວິຫິງສາ ເພິ່ນກໍໃຊ້ໂທມະນັດມາເວົ້າ. ເປັນຫຍັງຈຶ່ງບອກວ່າໂທມະນັດ? ເພາະໂທມະນັດສະເວທະນາເກີດຂຶ້ນກັບໂທສະເທົ່ານັ້ນ, ບໍ່ເກີດຂຶ້ນກັບຢ່າງອື່ນເນາະ. ແຕ່ໃນບາງສູດໃຊ້ໂວຫານວ່າໂທມະນັດ, ແຕ່ກໍໝາຍເຖິງໂທສະ, ຄວາມໂກດ, ຄວາມພະຍາບາດ, ຄວາມຄິດບຽດບຽນນັ້ນເອງ. ບໍ່ຢ່າງໜຶ່ງເກີດຂຶ້ນ ກໍຢ່າງໜຶ່ງເກີດຂຶ້ນ. ນັ້ນສະແດງໃຫ້ເຮົາເຫັນວ່າ ເຖິງເຮົາຈະເຮັດອີ່ຫຍັງຢູ່ກໍຕາມ, ເຮົາຈະບອກວ່າເຮົາປະຕິບັດທຳ, ຍ່າງຈົງກົມ, ນັ່ງສະມາທິ, ຢືນ ຫຼື ນອນສະມາທິເປັນຕົ້ນກໍຕາມແຫຼະ, ແຕ່ຖ້າຫາກວ່າວິຕົກທັງສາມປະການນີ້ເກີດຂຶ້ນ, ພວກເຮົາກໍຊື່ວ່າຄົນກຽດຄ້ານ, ຄົນບໍ່ມີຄວາມລະອາຍຊົ່ວກົວບາບ. ໃນຄຳພີອັງຄຸດຕະລະນິກາຍ ສັກກະນິບາດ ໃນທຸກຂະສູດ ພະອົງບອກວ່າ ພິກຂຸທັງຫຼາຍ, ບຸກຄົນຜູ້ປະກອບດ້ວຍທຳຫົກປະການນີ້ ຍ່ອມຢູ່ເປັນທຸກ, ເປັນຜູ້ເດືອດຮ້ອນ, ເປັນຜູ້ຄັບແຄ້ນ, ຮຸ່ມຮ້ອນໃຈຢູ່ເນືອງໆ ແລະ ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ຫົກປະການຄືຫຍັງ ພິກຂຸທັງຫຼາຍ? ຄືພິກຂຸຜູ້ມີກາມະວິຕົກ, ພະຍາບາດວິຕົກ, ວິຫິງສາວິຕົກ, ມີກາມະສັນຍາ, ພະຍາບາດສັນຍາ ແລະ ວິຫິງສາສັນຍາ. ນີ້ແຫຼະ ພິກຂຸທັງຫຼາຍ, ພິກຂຸຜູ້ປະກອບດ້ວຍທຳຫົກປະການນີ້ ຍ່ອມຢູ່ເປັນທຸກ, ເປັນຜູ້ເດືອດຮ້ອນ, ຄັບແຄ້ນໃຈ, ຮຸ່ມຮ້ອນໃຈໃນໂລກນີ້ ແລະ ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກນຳ. ອັນນີ້ແບ່ງສາມເປັນຫົກ, ເອົາໂຕເກົ່າເລີຍ. ວິຕົກ, ກາມະວິຕົກ, ພະຍາບາດວິຕົກ, ວິຫິງສາວິຕົກ. ສັນຍາກະກາມະສັນຍາ, ພະຍາບາດສັນຍາ, ວິຫິງສາສັນຍາ. ເປັນຫຍັງຄືຕ້ອງແຍກກັນ? ຄວາມຈິງແລ້ວສະພາວະທຳອັນດຽວກັນເລີຍ, ແຕ່ຍົກເຄດິດໃຫ້ວິຕົກ, ຍົກເຄດິດໃຫ້ສັນຍາ, ທັງໆທີ່ໂຕກາມກະຕ່າງຫາກ, ໂຕວິຕົກກະຕ່າງຫາກ, ໂຕສັນຍາກະຕ່າງຫາກ, ຄົນລະໂຕກັນ. ໂຕພະຍາບາດກະຕ່າງຫາກ, ວິຕົກກະຕ່າງຫາກ, ສັນຍາກະຕ່າງຫາກ, ຄົນລະໂຕກັນ. ໂຕວິຫິງສາກະຕ່າງຫາກ, ສັນຍາກະຕ່າງຫາກ, ວິຕົກກະຕ່າງຫາກ. ແຕ່ວ່າພະພຸດທະເຈົ້າເວົ້າເຂົ້າໄປນຳກັນແລ້ວ. ບາງບ່ອນເວົ້າກາມະສັນຍາ ກະຄວາມສຳຄັນໝັ້ນໝາຍໃນກາມ, ບາງບ່ອນບອກວ່າກາມະວິຕົກ ກະຄວາມດຳລິໃນກາມ, ອັນດຽວກັນເລີຍ. ໃນທີ່ນີ້ມາໃນສັກກະນິບາດ ກໍເລີຍຕ້ອງເວົ້າຫົກເນາະ, ເພາະຜູ້ຟັງຈະເຂົ້າໃຈຫົກ ກໍເລີຍໃຊ້ຄຳເວົ້າຫົກ. ກໍເປັນເລື່ອງທີ່ແປກເນາະ, ເວລາພະພຸດທະເຈົ້າສະແດງທຳນີ້ນະ, ບາງຄັ້ງບາງຄາວນີ້ນະ ບໍ່ໜ້າຈະໃຊ້ສັບນີ້ເລີຍ, ມັນໜ້າຈະບໍ່ເຂົ້າໃຈ, ແຕ່ວ່າຄົນຟັງສະໄໝນັ້ນຈະເຂົ້າໃຈກໍເວົ້າ. ເຮົາຟັງນີ້ເຮົາບໍ່ເຂົ້າໃຈເລີຍ, ແຕ່ວ່າຄົນຟັງສະໄໝນັ້ນເຂົ້າໃຈກໍເວົ້າ. ຢ່າງເຊັ່ນ ມີເທວະດາຕົນໜຶ່ງໄປຖາມພະພຸດທະເຈົ້າ, ແມ່ນຫຍັງເກີດຂຶ້ນ ໂລກຈຶ່ງເກີດຂຶ້ນ? ເພິ່ນວ່າ ໂລກເດືອດຮ້ອນຍ້ອນຫຍັງ? ໂລກຍຶດໝັ້ນອີ່ຫຍັງ? ຂໍອະໄພ, ໂລກຊື່ນຊົມອີ່ຫຍັງ? ໂລກຍຶດໝັ້ນອີ່ຫຍັງ? ແລະ ໂລກເດືອດຮ້ອນຍ້ອນອີ່ຫຍັງ? ພະອົງຂຶ້ນມາເລີຍວ່າ ຊະສຸໂລໂກສະມຸບປັນໂນ ເພິ່ນວ່າ ຊະສຸກຸບເພຕິ ສັນທະວັງ ສັນນະເມວະອຸປາທາຍະ ຊະສຸໂລໂກວິຫັນຍະຕິ. ຫົກເກີດຂຶ້ນ ໂລກຈຶ່ງເກີດຂຶ້ນ. ໂລກຍິນດີໃນຫົກ, ໂລກຍຶດໝັ້ນໃນຫົກ, ໂລກເດືອດຮ້ອນຍ້ອນຫົກ. ເປັນຫຍັງຕ້ອງໃຊ້ເລກຫົກ? ເທວະດາຕົນມາຖາມມັນຈະເຂົ້າໃຈຫົກ. ເພິ່ນກໍເລີຍອະທິບາຍວ່າຫົກນີ້ຄືຫຍັງ? ອາຍະຕະນະພາຍໃນຫົກ, ອາຍະຕະນະພາຍນອກຫົກ. ເມື່ອອາຍະຕະນະເກີດຂຶ້ນ, ສັດໂລກກໍຊື່ວ່າເກີດຂຶ້ນ. ພວກເຮົາມີຫຍັງແດ່ເນຍ? ຕາ ຫູ ດັງ ລີ້ນ ກາຍ ໃຈ ແມ່ນບໍ່? ເອົາ ຕາ ຫູ ດັງ ລີ້ນ ກາຍ ໃຈນີ້ສົງເຄາະເປັນຂັນ ຂັນໃດ? ກໍຂັນຫ້ານີ້ແຫຼະເນາະ. ເປັນຫຍັງຄືບໍ່ບອກວ່າຂັນຫ້າເກີດຂຶ້ນ ໂລກຈຶ່ງເກີດຂຶ້ນ ຢູ່ບ່ອນນີ້ບໍ່ຢາກເວົ້າ. ບາງບ່ອນພະອານົນໄປຖາມ ຫຼືຄົນໃດໄປຖາມກໍຕາມ, ຂ້າແຕ່ພະອົງຜູ້ຈະເລີນ, ທີ່ຊື່ວ່າໂລກ ໂລກນີ້ ແມ່ນຫຍັງກໍໂລກນີ້? ຂັນຫ້າ ຮູບ ເວທະນາ ສັນຍາ ສັງຂານ ວິນຍານ ເອີ້ນວ່າໂລກ. ບາດມາຕອນນີ້ບອກວ່າຫົກ. ອໍ ພະອົງສະແດງທຳຕາມອັດທະຍາໄສຂອງເວໄນຍະສັດ, ຜູ້ທີ່ເໝາະກັບໂຕໃດເພິ່ນກໍໃຊ້ບົດນັ້ນ. ບາງທີຟັງແລ້ວບໍ່ເຂົ້າໃຈເລີຍ ມຶນຕຶບເລີຍບາງທີນະ. ອັນໃນຂຸດທະກະນິກາຍທຳມະບົດ ອັດສັດໂທ ອະກະຕັນຍູຈະ ສັນທິດເສໂທຈະໂຍນະໂຣ ຫະຕາວະກາໂສ ວັນຕາໂສ ສະເວ ອຸດຕະມະໂປລິໂສ. ອັນນີ້ຄັນແປພາສາບາລີເດີ ຄັນແປຕາມສັບຫັ້ນນະ ອັດສັດໂທ ຜູ້ບໍ່ມີສັດທາ, ອະກະຕັນຍູ ຜູ້ອະກະຕັນຍູ, ສັນທິດເສໂທ ຜູ້ຕັດທີ່ຕໍ່, ຫະຕາວະກາໂສ ຜູ້ບໍ່ມີໂອກາດ, ວັນຕາໂສ ຜູ້ໝົດຄວາມຫວັງ, ສະເວ ອຸດຕະມະໂປລິໂສ ເປັນບຸລຸດຜູ້ສູງສຸດ. ຟັງແລ້ວເປັນຈັ່ງໃດພວກເຮົາ? ຮູ້ສຶກເຄືອງໆໃຈບໍ່? ຄົນບໍ່ມີສັດທາເປັນບຸລຸດຜູ້ສູງສຸດ, ຄົນອະກະຕັນຍູເປັນບຸລຸດຜູ້ສູງສຸດ, ຄົນຕັດທີ່ຕໍ່ຄືພວກຂີ້ຂະໂມຍເປັນບຸລຸດຜູ້ສູງສຸດ. ແມ່ນບໍ່? ພວກໝົດໂອກາດເປັນບຸລຸດຜູ້ສູງສຸດ, ພວກໝົດຄວາມຫວັງເປັນບຸລຸດຜູ້ສູງສຸດ. ເອ ມັນເປັນບຸລຸດຜູ້ສູງສຸດໄດ້ຈັ່ງໃດ ຄົນກຸ່ມເນີ້ຍ? ແຕ່ວ່າເຂົາຟັງສະໄໝນັ້ນເຂົາເຂົ້າໃຈລຽບຮ້ອຍ, ເຂົ້າໃຈແລ້ວອະທິບາຍໄວ້ພ້ອມ. ອັດສັດໂທ ຫ້າມແປວ່າບໍ່ມີສັດທາ. ມັນສາມາດແປວ່າບໍ່ມີສັດທາໄດ້, ແຕ່ຫ້າມແປໄດ້, ຕ້ອງແປວ່າຜູ້ບໍ່ເຊື່ອໃຜ, ເພາະສັດທານີ້ແປວ່າຄວາມເຊື່ອ. ອັດສັດທາກໍຄືບໍ່ເຊື່ອ. ຄຳວ່າບໍ່ເຊື່ອຜູ້ໃດນີ້ບໍ່ແມ່ນບໍ່ມີສັດທາ, ໝາຍເຖິງຜູ້ບັນລຸທຳ ຮູ້ແຈ້ງທຳດ້ວຍຕົນເອງແລ້ວ ປັດຈັດຕັງ ແລະ ສະເພາະຕົນແລ້ວນີ້ນະ, ຂ້ອຍບໍ່ເຊື່ອໃຜແລ້ວ. ເອົາ ສົມມຸດພໍ່ໃຫຍ່ທາງໜ້ານີ້ບັນລຸເປັນພະໂສດາບັນແລ້ວ, ພໍ່ໃຫຍ່ທາງຂ້າງມາບອກວ່າ ໂສດາບັນເປັນແບບນີ້ໃດ໋, ໂສດາບັນເປັນແບບນັ້ນໃດ໋. ເຈົ້າຈະເວົ້າຖືກຫຼືບໍ່ຖືກກໍຕາມ, ຂ້ອຍບໍ່ໄດ້ເຊື່ອເຈົ້າແລ້ວ, ເພາະຂ້ອຍປະຈັກແຈ້ງເອງແລ້ວ. ໃນອົງຄຸນຂອງໂສດາບັນເພິ່ນວ່າຈັ່ງໃດ? ຜູ້ມີທຳອັນຍັງລົງແລ້ວ, ແມ່ນບໍ່? ເວລາພະພຸດທະເຈົ້າຕັດນະ, ບໍ່ຕ້ອງເຊື່ອໃຜໃນທຳຂອງພະສາສະດາແລ້ວ. ບໍ່ຕ້ອງເຊື່ອຜູ້ໃດແລ້ວ. ຄຳວ່າບໍ່ຕ້ອງເຊື່ອຜູ້ໃດນີ້ກໍຄືບໍ່ຕ້ອງເຊື່ອໃນສິ່ງທີ່ຕົວເອງບັນລຸມາແລ້ວ, ເພາະຕົວເອງຮູ້ແຈ້ງເອງ. ສົມມຸດວ່າແມ່ອອກໝວຍໄປກິນເກືອແລ້ວ, ໂຕພອດບອກວ່າ ເກືອຈາງເດ້ເອື້ອຍ, ຈາງຂ້ອຍກໍບໍ່ເຊື່ອ. ແມ່ໂນລາມາບອກວ່າ ເກືອມັນຝາດເດ້, ຈາງຂ້ອຍກໍບໍ່ເຊື່ອ. ອີກຜູ້ໜຶ່ງມາວ່າ ເກືອມັນຂົມເດ້, ຈາງຂ້ອຍກໍບໍ່ເຊື່ອ. ອີກຜູ້ໜຶ່ງມາວ່າ ເກືອມັນເຄັມເດ້, ເອີ ຂ້ອຍຮູ້ແລ້ວ. ແມ່ນບໍ່? ແບບນີ້ເອີ້ນວ່າອັດສັດໂທ, ຜູ້ບໍ່ຕ້ອງເຊື່ອໃຜ, ໂດຍສະເພາະພະອະລະຫັນເນາະ, ບໍ່ຕ້ອງເຊື່ອໃຜ. ອະກະຕັນຍູຈະ ແລະ ຜູ້ອະກະຕັນຍູ, ຄັນແປຕາມສັບແປວ່າອະກະຕັນຍູ, ແຕ່ໃນຄາຖານີ້ຫ້າມແປວ່າອະກະຕັນຍູ. ຕ້ອງແປວ່າຫຍັງ? ອະກະຕັນຍູແປວ່າຫຍັງເກາະ? ບໍ່ຮູ້ຄຸນຄົນແມ່ນບໍ່? ມັນມາຈາກຄຳວ່າກະຕະ, ໂຕຍູໂຕນັ້ນນະ ແປວ່າຮູ້, ກະຕະແປວ່າກະທຳແລ້ວ, ອະໂຕນີ້ນີ້ແປວ່າບໍ່. ຕ້ອງແປແບບນີ້ວ່າ ຮູ້ໃນສິ່ງທີ່ບໍ່ມີຜູ້ໃດກະທຳ. ເອົາອະໄປປະຕິເສດກະຕະ ແປວ່າອັນບໍ່ມີຜູ້ໃດກະທຳ. ญู ຫຼື ອັນຍູ ຕົວນີ້ກໍແປວ່າຮູ້ຄືເກົ່າ. ຮູ້ສິ່ງທີ່ບໍ່ມີບຸກຄົນກະທຳຂຶ້ນມາ. ແມ່ນຫຍັງບໍ່ມີປັດໄຈປຸງແຕ່ງ? ແມ່ນຫຍັງ? ນິບພານ ແມ່ນບໍ່? ຂັນຫ້ານີ້ຖືກປັດໄຈປຸງແຕ່ງບໍ່? ຖືກປັດໄຈປຸງແຕ່ງ ມີຜູ້ກະທຳຂຶ້ນມາ. ແມ່ນຫຍັງລະຜູ້ກະທຳ? ກໍສັງຂານລາວທຳ ມັນກະທຳຂັນຫ້ານີ້ຂຶ້ນມາ ປຸງແຕ່ງຂຶ້ນມາ. ແຕ່ນິບພານມີຜູ້ໃດປຸງແຕ່ງຂຶ້ນບໍ່? ມີຜູ້ໃດກະທຳຂຶ້ນບໍ່? ຕ້ອງແປວ່າຜູ້ຮູ້ແຈ້ງນິບພານ. ຕ້ອງແປແບບນີ້. ຜູ້ຮູ້ແຈ້ງນິບພານນີ້ເປັນຜູ້ປະເສີດບໍ່? ສູງສຸດບໍ່? ສູງສຸດເນາະ. ຜູ້ຕັດທີ່ຕໍ່ ບາດນີ້ ສັນທິດເສໂທ ຕັດທີ່ຕໍ່. ຄັນສຳນວນຊາວບ້ານເຂົາບອກວ່າ ພວກຂີ້ຂະໂມຍ ມັກລັກເລັກຂະໂມຍນ້ອຍ ໄປຕັດກຸນແຈເຮືອນໝູ່ ເຂົ້າເຮືອນໝູ່ຫັ້ນ. ສັບນີ້ໄດ້ຕ້ອງແປແບບນັ້ນ, ແຕ່ໃນຄາຖານີ້ຫ້າມແປແບບນັ້ນເດ້. ຕ້ອງແປວ່າຜູ້ຕັດທີ່ຕໍ່ແຫ່ງພົບ. ພວກເຮົານີ້ຍັງຕ້ອງເກີດບໍ່? ເກີດ. ພະໂສດາບັນຍັງຕ້ອງເກີດບໍ່? ອະນາຄາມີກໍຍັງຕ້ອງ. ຜູ້ນີ້ຍັງຊື່ວ່າບໍ່ທັນຕັດທີ່ຕໍ່ເດ້. ແຕ່ວ່າຕັດທີ່ຕໍ່ຫຼາຍໆ ໃຫ້ມັນໜ້ອຍລົງຊື່ໆ ເນາະ. ຜູ້ຕັດທີ່ຕໍ່ທີ່ເດັດຂາດຄືໃຜ? ອະລະຫັນ. ຄຳວ່າຕັດທີ່ຕໍ່ກໍຄື ຈຸຕິຈິດເກີດຂຶ້ນດັບໄປແລ້ວ, ບໍ່ມີປະຕິສົນທິມາຕໍ່ອີກແລ້ວ. ຄວນເປັນບຸລຸດຜູ້ສູງສຸດບໍ່? ອະລະຫັນນີ້ນະ ຄວນເປັນບຸລຸດຜູ້ສູງສຸດ. ຜູ້ໝົດໂອກາດມານີ້ ຫະຕາວະກາໂສ ຜູ້ມີໂອກາດຖືກກຳຈັດແລ້ວ, ບໍ່ມີໂອກາດຫຍັງແລ້ວຜູ້ນີ້. ອ້າວ ບໍ່ມີໂອກາດຫຍັງຄືເປັນບຸລຸດຜູ້ສູງສຸດ? ເພິ່ນກໍເລີຍແປໃຫ້ ອະທິບາຍໃຫ້ຟັງວ່າ ຄຳວ່າໝົດໂອກາດນີ້ນະ ຄືໝົດໂອກາດອັນເປັນທີ່ຕັ້ງລົງຂອງຕັນຫາ. ຕັນຫານີ້ບໍ່ສາມາດແຊກເຂົ້າໃນໃຈເພິ່ນໄປເກີດໄດ້ລະ. ເວົ້າຕັນຫາແລ້ວກະລວມກິເລດທັງໝົດເລີຍ. ກິເລດບໍ່ສາມາດຢັ່ງລົງສູ່ໃຈຂອງເພິ່ນໄດ້ແລ້ວ. ແມ່ນຜູ້ໃດລະບໍ່ມີກິເລດໃນໃຈຮຽບຮ້ອຍແລ້ວນີ້? ອະລະຫັນ ແມ່ນບໍ່? ເອີ້ນວ່າຫະຕາວະກາໂສ ຜູ້ມີໂອກາດຖືກກຳຈັດແລ້ວ. ວັນຕາໂສ ບາດນີ້ ຜູ້ໝົດຫວັງ. ພໍ່ໃຫຍ່ຍັງມີຄວາມຫວັງບໍ່ນີ້? ຍັງຫວັງຈະບັນລຸມັກຜົນນິບພານບໍ່? ຍັງມີເນາະ. ຫວັງໃຫ້ລູກເຕົ້າເປັນຄົນດີບໍ່? ຫວັງໃຫ້ທຸລະກິດການງານດຳເນີນໄປໂດຍສະດວກບໍ່? ຫວັງໝົດແຫຼະພວກເຮົານີ້ນະ. ຄວາມຫວັງນີ້ເປັນຊື່ຂອງຫຍັງ? ຕັນຫາ. ຕັນຫານີ້ແຫຼະຄືຄວາມຫວັງຫັ້ນນະເນາະ. ຜູ້ໝົດຕັນຫາຄືຜູ້ໝົດຫວັງ. ແມ່ນຜູ້ໃດໝົດຕັນຫາແລ້ວ? ອະລະຫັນ. ພະອະລະຫັນຈຶ່ງໝົດຕັນຫາ. ສົມຄວນເປັນບຸລຸດຜູ້ສູງສຸດບໍ່ ອະລະຫັນນີ້? ສົມຄວນ. ພະພຸດທະເຈົ້າກໍເລີຍບອກວ່າ ສະເວ ອຸດຕະມະປຸລິໂສ ຜູ້ນີ້ເດີ ເປັນບຸລຸດຜູ້ສູງສຸດ. ແຕ່ວ່າຄັນເຮົາໄປອ່ານຊື່ໆ ເຮົາບໍ່ເຂົ້າໃຈດອກເນາະ. ເຂົ້າໃຈບໍ່? ຢູ່ຊື່ບໍ່ມີສັດທາ ອະກະຕັນຍູ ຕັດທີ່ຕໍ່ ໝົດໂອກາດ ໝົດຄວາມຫວັງເປັນບຸລຸດຜູ້ສູງສຸດ ບໍ່ມີທາງ ບໍ່ສາມາດເຂົ້າໃຈໄດ້. ແຕ່ເປັນຫຍັງພະອົງຄືໃຊ້ບົດນີ້ໃນການສະແດງທຳຄັ້ງນັ້ນ? ເພາະຜູ້ຟັງຢູ່ໃນສະມາຄົມນັ້ນ ຄວນຟັງແບບນີ້ແລ້ວຈະເຂົ້າໃຈ. ສຳຄັນຢູ່ເດ້ເນາະ ສຳຄັນ. ນີ້ຄືກັນນີ້ນະ ເປັນຫຍັງຄືຕ້ອງເວົ້າຫົກອະ? ເວົ້າສາມຢ່າງກໍບໍ່ໄດ້ບໍ? ກໍເວົ້າກາມ ພະຍາບາດ ວິຫິງສາ ແລ້ວກໍແລ້ວຕົວະ. ຊິໄປໃຊ້ຄຳວ່າວິຕົກ ໃຊ້ຄຳວ່າສັນຍາມາໃຫ້ມັນແຕກຕ່າງກັນຫຍັງ? ຜູ້ຟັງໃນຄາວນັ້ນເຂົ້າໃຈ ກໍເລີຍຈຳເປັນຕ້ອງເວົ້າແບບນີ້. ຜູ້ທີ່ມີຫົກຢ່າງນີ້ຈຶ່ງຢູ່ເປັນທຸກ ເພິ່ນວ່າ. ພວກເຮົານີ້ທຸກຄູ່ມື້ນີ້ ຕັນຫາມັນເກີດຂຶ້ນແລ້ວມັນທຸກ. ສະພາບຂອງຕັນຫາມັນບໍ່ທຸກໃດ ສະພາບຂອງມັນຫັ້ນນະ ແຕ່ມັນເປັນເຫດເກີດຂຶ້ນຂອງທຸກ. ໃນຄຳພີອັງຄຸດຕະລະນິກາຍ ນະວະກະນິບາດເນາະ ໃນຕັນຫາສູດ ມີຕັນຫາແລ້ວມີຫຍັງຕາມມາ? ສະແຫວງຫາ ໄດ້ມາ ເພັ່ງພິນິດ ແມ່ນບໍ່? ໝົກໝຸ່ນແລ້ວບາດນີ້ ຍຶດຖື ແມ່ນບໍ່? ຫວງແຫນ ຄຸ້ມຄອງ ຂີ້ຖີ່ ຄຸ້ມຄອງປ້ອງກັນດູແລ ການດ່າວ່າ ການທຸບຕີ ການຂ້າແກງເກີດຂຶ້ນຕາມມາເບິດ ເພາະຕັນຫາ. ຕັນຫານີ້ນະ ຄັນຍັງມີຢູ່ໃນໃຈໃຜ ກໍຕ້ອງເຮັດໃຫ້ຜູ້ນັ້ນຮຸ່ມຮ້ອນແນ່ນອນ. ມື້ວານນີ້ມີລູກສິດຜູ້ໜຶ່ງ ເພິ່ນຟັງຢູ່ບໍ່ບຸຕອນນີ້? ບໍ່ໄດ້ເວົ້າພື້ນເພິ່ນເດີ້ ເວົ້າຄວາມຈິງ. ເພິ່ນມີເລື່ອງລາວໜຶ່ງໃຫ້ໄດ້ເງິນ ແຕ່ເພິ່ນຢ້ານບໍ່ໄດ້ເງິນນີ້ ເພິ່ນກໍເລີຍນອນບໍ່ຫຼັບໝົດຄືນ. ເພິ່ນຢາກໄດ້ເງິນໂຕນັ້ນຫັ້ນນະ ເພິ່ນກໍເລີຍບໍ່ຄັນໄດ້ເງິນ. ເອ ເພິ່ນກໍມາຖາມ ອາຈານ ຂ້ານ້ອຍຄືທຸກແທ້? ບໍ່ວ່າແຕ່ເຈົ້າດອກ ຜູ້ໃດກໍຄືກັນ ຫາກມີຄວາມຢາກເກີດຂຶ້ນ ມັນກໍຕ້ອງທຸກ. ຄັນຄວາມຢາກລົດໜ້ອຍລົງ ມັນກໍທຸກໜ້ອຍລົງ ແມ່ນບໍ່? ມັນກໍເປັນປົກກະຕິຂອງມັນ. ຄວາມໂກດນີ້ລະ ທຸກບໍ່ໂກດນີ້ນະ ສະພາບມັນເລີຍໂຕນີ້. ໄອ້ບໍ່ພໍໃຈໝູ່ນີ້ທຸກ ທຸກ. ບາງເທື່ອໝູ່ເຮັດດີກໍຍັງທຸກ. ເຄີຍເປັນບໍ່ແບບນີ້ແມ່ອອກ? ເຄີຍເປັນບໍ່? ບໍ່ເຄີຍຫວາ? ໂອ້ ສະແດງວ່າເກືອບໝົດເລີຍໂຕຢູ່ນີ້ເນາະ. ເຄີຍເປັນບໍ່ບາງເທື່ອນະ ຄົນຮັກຄົນແພງເຮົາ ເຂົາໄປໃຫ້ທານກັບຄູບາອາຈານອົງອື່ນທີ່ເຮົາບໍ່ມັກ? ເຄີຍທຸກບໍ່? ເຄີຍທຸກບໍ່? ໂອ້ຍ ທຸກ. ເຂົາໄປອຸປະຖາກດູແລຄູບາອາຈານທີ່ເຮົາບໍ່ມັກ ເຮົາທຸກບໍ່? ຄົນຮັກແພງເຮົານີ້ນະ ທຸກເນາະ. ອາດຕະມາວ່າເຄີຍມີໝົດສູ່ຄົນບໍ່ຈັກ. ແມ່ແບະນີ້ມີບໍ່? ແມ່ແບະນີ້ຄືຊິບໍ່ມີບໍ່? ຄົນຟັງທຳມາດົນນີ້ ຢ້ານບໍ່ເຫຼືອເນາະ. ເຈົ້າໄປຫາເພິ່ນເຮັດຫຍັງອົງນັ້ນນະ? ພີ້ຕ້ອງໄປອົງພີ້ແມ້. ເພິ່ນທຸກນຳເຂົາລະ. ເຂົາໃຫ້ທານເງິນກໍເງິນເຂົາເຈົ້າຫາເບິ່ງແມ້ ບໍ່ໄດ້ຫານຳເຂົາຈັກກີບ ແຕ່ຕົວເອງທຸກໄດ້. ບໍ່ທຳມະດາເດ້ພວກເຮົານີ້. ໄອ້ໂທສະມັນເກີດຂຶ້ນ ມັນກໍເປັນແບບນີ້. ຄວາມຄິດບຽດບຽນຄົນອື່ນ ຢາກໃຫ້ເຂົາພິນາດຈິບຫາຍ ເກີດຂຶ້ນໃນໃຈ ກໍທຸກ ແມ່ນບໍ່? ກໍທຸກເນາະ. ສະນັ້ນພະອົງເລີຍບອກວ່າ ຜູ້ປະກອບດ້ວຍທຳຫົກປະການນີ້ນະ ຍ່ອມຢູ່ເປັນທຸກ ເດືອດເນື້ອຮ້ອນໃຈ ຄັບແຄ້ນໃຈ ຮຸ່ມຮ້ອນໃຈໃນປັດຈຸບັນພ້ອມ. ຫຼັງຈາກແຕກກາຍທຳລາຍແລ້ວ ໄອ້ໂທສະ ກະຕາມພະຍາບາດເນຍ ວິຫິງສາທີ່ເຮົາເອີ້ນກັນນີ້ ຫຼືກາມກໍຕາມ ຈະພາເຮົາໄປນະລົກພ້ອມ. ເພາະສະນັ້ນພວກເຮົາມາປະຕິບັດທຳ ເຖິງເຮົາຈະນັ່ງສະມາທິ ເດີນຈົງກົມ ເຮັດອີ່ຫຍັງຢູ່ກໍຕາມ ຫາກສາມຢ່າງນີ້ເກີດຂຶ້ນ ກາມວິຕົກ ພະຍາບາດວິຕົກ ວິຫິງສາວິຕົກເກີດຂຶ້ນຢູ່ ແນ່ນອນເຮົາກໍຕ້ອງເປັນທຸກ. ເຮົາກໍຊື່ວ່າກຽດຄ້ານ ບໍ່ປາລົບຄວາມພຽນ. ຈຸດມຸ່ງໝາຍຂອງການປະຕິບັດທຳກໍຄື ຖອນວິຕົກທັງສາມນີ້ອອກ ມາຝຶກຖອນມັນອອກ. ແຕ່ເຮົາປະຕິເສດບໍ່ໄດ້ວ່າມັນຈະບໍ່ເກີດຂຶ້ນນີ້ ປະຕິເສດບໍ່ໄດ້ ເພາະພວກເຮົາຍັງບໍ່ຄັນລະມັນໄດ້ເດັດຂາດໂດຍມັກ. ຖາມວ່າອາຈານຜູ້ເວົ້າເປັນບໍ່? ເປັນຄືກັນ. ເພາະວ່າທຳມະນີ້ເປັນສາທາລະນະ ແມ່ນບໍ່? ມັນເປັນສາທາລະນະ ຍາດໂຍມເອີຍ. ບາງຄັ້ງກໍມີຫັ້ນແຫຼະ ກາມະວິຕົກເກີດຂຶ້ນ ເຫັນຮູບງາມໆ ຟັງສຽງມ່ວນໆ ດົມກິ່ນຫອມໆ ຊິມລົດຊາດແຊບໆ ບາງເທື່ອບໍ່ແຊບຫຼາຍເດ້ແມ່ແບະເນາະ ຖາມຫາເຈົ້າຂອງຜູ້ເຮັດອີກ. ເຂົາຕຳໝາກຫຸ່ງມາ ຖືກໃຈເພິ່ນຕຳໝາກຫຸ່ງນະ ຜູ້ໃດນໍຕຳໝາກຫຸ່ງມື້ນີ້ນະ ເພິ່ນວ່າ ຖາມອີກເດ້ ແມ່ນຫຍັງຫັ້ນ ເອົາໄປກິນລະ ກາມະວິຕົກຄອບງຳຮຽບຮ້ອຍ. ສາທາລະນະນະ. ຕົງກັນຂ້າມນີ້ລະ ພະຜູ້ມີພະພາກເຈົ້າຕັດແບບນີ້ວ່າ ພິກຂຸທັງຫຼາຍ ກາມະວິຕົກກໍຕາມ ພະຍາບາດວິຕົກກໍຕາມ ວິຫິງສາວິຕົກກໍຕາມ ເກີດຂຶ້ນໃນໃຈຂອງບຸກຄົນຜູ້ທ່ຽວໄປ. ໃນສູດນີ້ເພິ່ນໃຊ້ຄຳວ່າພິກຂຸກໍຈິງເດ້ ແຕ່ໝາຍເຖິງທັງໝົດເລີຍ. ໃຊ້ຄຳວ່າພິກຂຸ ແຕ່ໝາຍເຖິງທັງໝົດ. ອາດຕະມາກໍຈະໃຊ້ຄຳວ່າບຸກຄົນເນາະ. ກາມວິຕົກ ພະຍາບາດວິຕົກ ວິຫິງສາວິຕົກກໍຕາມ ເກີດຂຶ້ນໃນໃຈຂອງບຸກຄົນຜູ້ທ່ຽວໄປກໍຕາມ ຢືນຢູ່ກໍຕາມ ນັ່ງຢູ່ກໍຕາມ ຫຼືນອນຕື່ນຢູ່ກໍຕາມ. ເປັນຫຍັງຈຶ່ງໃຊ້ວ່ານອນຕື່ນ? ເພາະນອນຫຼັບມັນບໍ່ມີການເກີດຂຶ້ນຂອງກາມວິຕົກ ພະຍາບາດວິຕົກ ວິຫິງສາວິຕົກ. ມັນເປັນພະວັງໄປເລີຍຕົວນີ້ເນາະ. ມັນບໍ່ມີບາບ ບໍ່ມີບຸນຫຍັງຕອນນອນຫຼັບສະໜິດ. ເພິ່ນຈຶ່ງແປ ເວລາແປກໍເລີຍໃຊ້ຄຳວ່ານອນຕື່ນຢູ່. ເຂົາບໍ່ຮັບເອົາມັນ, ລະມັນເສຍ, ບັນເທົາມັນ, ເຮັດໃຫ້ມັນບໍ່ມີ ບໍ່ເກີດຂຶ້ນອີກຕໍ່ໄປ. ຫາກເຂົາຍ່າງຢູ່ກໍຕາມ, ຢືນຢູ່ກໍຕາມ, ນັ່ງຢູ່ກໍຕາມ, ນອນຕື່ນຢູ່ກໍຕາມ, ເປັນແບບນີ້, ເຮົາກ່າວວ່າເຂົາເປັນຜູ້ມີຄວາມພຽນ, ເປັນຜູ້ມີໂອດຕັບປະ, ເປັນຜູ້ປາລົບຄວາມພຽນ ບໍ່ກຽດຄ້ານຢູ່ນິດນິລັນ. ພະພຸດທະເຈົ້າບອກວ່າ ເຖິງເຈົ້າຍ່າງໄປ ເວລາທີ່ກາມະວິຕົກເກີດຂຶ້ນກັບເຈົ້າ ເຈົ້າກໍພະຍາຍາມສະຫຼັດມັນຖິ້ມ. ພະຍາບາດວິຕົກເກີດຂຶ້ນກັບເຈົ້າ ເຈົ້າກໍພະຍາຍາມສະຫຼັດມັນຖິ້ມ. ວິຫິງສາວິຕົກເກີດຂຶ້ນກັບເຈົ້າ ເຈົ້າກໍພະຍາຍາມສະຫຼັດມັນຖິ້ມ. ເຈົ້າຊື່ວ່າປາລົບຄວາມພຽນຢູ່. ນັ່ງຢູ່ ຢືນຢູ່ ນອນຢູ່ ກໍເຊັ່ນກັນເນາະ. ນີ້ເອີ້ນວ່າຜູ້ປາລົບຄວາມພຽນ. ສະແດງວ່າການປາລົບຄວາມພຽນນີ້ນະ ບໍ່ໄດ້ກ່ຽວກັບສະຖານທີ່ ບໍ່ໄດ້ກ່ຽວກັບອິລິຍາບົດເລີຍ ຍາດໂຍມ. ຢູ່ໃສ ໝ່ອງໃດ ອິລິຍາບົດໃດ ເຮັດໄດ້ໝົດ. ແຕ່ເປັນຫຍັງເຮົາຈຶ່ງຕ້ອງມາວັດປ່າໜອງເມັກນີ້? ມັນເໝາະກວ່າ. ຄັນຢູ່ເຮືອນກະຫຼານນ້ອຍນັ້ນແຫຼະ ມັນຊິໄຫ້ໃສ່ຫູຫັ້ນນະເນາະ. ບາງຄົນກະຜົວຫັ້ນແຫຼະຊິຊວນກິນເຂົ້າແລງ ເມຍນັ້ນແຫຼະຊິຊວນກິນເຂົ້າແລງ ມັນກະ ໂອ້ຍ ວຸ່ນວາຍ. ບາງເທື່ອກະເປີດເພງສຽງດັງເນາະ ອີ່ຫຍັງຫຼາຍຢ່າງຫຼາຍປະການ ເຮັດໃຫ້ເຮົາຫງຸດຫງິດໄດ້ງ່າຍຂຶ້ນ. ເວລາມາວັດ ໂອ້ ຜູ້ຢູ່ທາງຂ້າງກໍເປັນກັນລະຍານະມິດ, ໝູ່ກໍນັ່ງສະມາທິ, ໝູ່ກໍເດີນຈົງກົມ, ໝູ່ກໍພາກັນສັນລະເສີນຄຸນພະລັດຕະນະໄຕ, ໝູ່ກໍພາກັນຟັງທຳ. ທຸກຄົນມັນລະເປັນປັດໄຈໃຫ້ກັນແລະກັນແບບນີ້, ມັນເປັນອາລຳມະນະປັດໄຈໃຫ້ກັນ. ໂອ້ ເຫັນຜູ້ນີ້ ເຮົາກໍຄວນຈະເປັນແບບນີ້ຄືກັນ. ກຸສົນມັນກໍເກີດຂຶ້ນງ່າຍກວ່າ, ສະຕິສຳປະຊັນຍະມັນກໍເກີດຂຶ້ນງ່າຍກວ່າ. ພະອົງກໍເລີຍສະຫຼຸບເປັນຄາຖາແບບນີ້ວ່າ ຈະລັງວາ ຍະທິວາ ຕິດຖັງ ນິສິນໂນ ອຸທະວາ ສະຍັງ ໂຍ ວິຕັກກັງ ວິຕັກເກຕິ ວິຕັກກູປະ ຂໍອະໄພ ປາປະກັງ ເຄຫະນິສິຕັງ. ບຸກຄົນໃດກໍຕາມ ຈະລັງວາ ແປວ່າຍ່າງຢູ່, ຍະທິວາ ຕິດຖັງ ຫຼືວ່າຢືນຢູ່, ນິສິນໂນ ເຂົານັ່ງຢູ່, ອຸທະວາ ສະຍັງ ຫຼືນອນຢູ່, ໂຍ ວິຕັກກັງ ວິຕັກເກຕິ ເຂົາລະລຶກເຖິງວິຕົກ ປາປະກັງ ອັນເປັນບາບ ເຄຫະນິສິຕັງ ອັນອາໄສເຮືອນ. ຜູ້ໃດກໍຕາມເດີ ເພິ່ນວ່າ ບໍ່ວ່າຈະຍ່າງ, ນັ່ງ, ຢືນ, ນອນກໍຕາມແຫຼະ, ເຂົານຶກເຖິງສິ່ງທີ່ເປັນບາບທີ່ອາໄສເຮືອນ. ແມ່ນແນວໃດເນາະ ອາໄສເຮືອນນີ້ນະ? ໝາຍເຖິງອາໄສກາມະຄຸນ, ອາໄສກາມະກິເລດ. ວິຕົກນັ້ນນະອາໄສກິເລດເນາະ, ອາໄສກິເລດເກີດຂຶ້ນເປັນໄປ. ກຸມມັກຂັງປະຕິປັນໂນໂສ ເຂົາຜູ້ນັ້ນຊື່ວ່າດຳເນີນໄປສູ່ທາງຜິດແລ້ວ. ກຸມມັກຂັງແປວ່າທາງຜິດ, ທາງຕ່ຳ, ທາງບໍ່ດີ, ທາງຕ່ຳຊາມ. ໂມຫະນິເຢສຸມຸດຊິໂຕ ເຂົາເປັນຜູ້ລຸ່ມຫຼົງໃນອາລົມອັນເປັນເຫດແຫ່ງຄວາມລຸ່ມຫຼົງ. ອະພັບໂພຕາທິໂສ ພິກຂຸ ພຸດທຸງ ສຳໂພທິມຸດຕະມັງ ເຂົາເປັນຜູ້ບໍ່ຄວນໃນການຈະຖືກຕ້ອງໂພທິຍານອັນອຸດົມ. ໂພທິຍານໃນຄາຖານີ້ບໍ່ແມ່ນຄວາມເປັນພະພຸດທະເຈົ້າເດ້. ໂພທິຍານໃນທີ່ນີ້ໝາຍເຖິງອະລະຫັດຕະມັກຂະຍານ. ບັນລຸອະລະຫັນບໍ່ໄດ້ດອກເພິ່ນວ່າ. ບໍ່ສາມາດບັນລຸທຳໄດ້. ຫາກເຮົາຄິດແຕ່ໃນເລື່ອງກາມ, ເລື່ອງຮູບ, ເລື່ອງສຽງ, ເລື່ອງກິ່ນ, ເລື່ອງລົດ, ເລື່ອງສຳຜັດ, ແມ້ແຕ່ທຳອາລົມກໍຄືກັນເນາະ. ອາໄສເຮືອນ, ອາໄສກາມະຄຸນ. ຄວາມໂລບເກີດຂຶ້ນອາໄສກາມະຄຸນ, ຄວາມໂກດ, ຄວາມລຸ່ມຫຼົງເກີດຂຶ້ນອາໄສກາມະຄຸນ. ນີ້ເອີ້ນວ່າວິຕົກອາໄສເຮືອນ ອັນລາມົກ ເພິ່ນວ່າ ດຳເນີນຜິດແລ້ວ. ມານັ່ງສະມາທິຢູ່ກໍຊື່ວ່າດຳເນີນໃນທາງຜິດ, ເດີນຈົງກົມຢູ່ກໍຊື່ວ່າດຳເນີນໄປທາງຜິດ. ເພາະເຫດໃດ? ເພາະເຂົາບໍ່ສາມາດເຮັດກຸສົນ, ເຮັດສະຕິສຳປະຊັນຍະໃຫ້ເກີດຂຶ້ນ. ພະຜູ້ມີພະພາກເຈົ້າກໍເລີຍໃຊ້ຄຳວ່າ ໂມຫະເນເຢສຸມຸດຊິໂຕ ເຂົາລຸ່ມຫຼົງໃນອາລົມອັນເປັນເຫດແຫ່ງຄວາມລຸ່ມຫຼົງ. ພວກເຮົາລຸ່ມຫຼົງໃນຫຍັງຊຸມື້ນີ້ນະ ຍາດໂຍມ? ລຸ່ມຫຼົງໃນອີ່ຫຍັງ? ໃນຮູບ, ໃນສຽງ, ໃນກິ່ນ, ໃນລົດ, ໃນສຳຜັດ, ໃນທຳມາລົມ ແມ່ນບໍ່? ລຸ່ມຫຼົງຢູ່ດຽວນີ້. ເຫັນວ່າຜູ້ນັ້ນເປັນເຮົາເປັນຂອງເຮົາຢູ່ແມ່ນບໍ່? ສິ່ງນີ້ສິ່ງນັ້ນເປັນຂອງເຮົາເປັນຕົ້ນຢູ່, ເຫັນເປັນບຸກຄົນເປັນໂຕຕົນເປັນເຮົາເຂົາຢູ່. ຄວາມຈິງແລ້ວບຸກຄົນມີບໍ່? ໂຕຕົນມີບໍ່? ສັດມີບໍ່? ບໍ່ມີ. ເປັນພຽງທຳມະຊາດຢ່າງໜຶ່ງເກີດຂຶ້ນຕັ້ງຢູ່ດັບໄປແມ່ນບໍ່? ແຕ່ພວກເຮົາເຫັນເປັນໂຕຕົນບຸກຄົນເຮົາເຂົາດຽວນີ້ ເຮົາກໍເລີຍຊື່ວ່າຜູ້ລຸ່ມຫຼົງໃນອາລົມ, ບໍ່ເຫັນແຈ້ງຕາມຄວາມເປັນຈິງໃນອາລົມເນາະ. ຄັນຜູ້ບໍ່ເຫັນແຈ້ງຕາມຄວາມເປັນຈິງໃນອາລົມ ສົມຄວນບໍ່ຈະບັນລຸໂລກຸດຕະລະທຳອັນອຸດົມນີ້? ບໍ່ສົມຄວນເລີຍ. ເພິ່ນເລີຍບອກວ່າ ອະພັບໂພ ບໍ່ສົມຄວນເດີ. ຕາທິໂສ ພິກຂຸ ພິກຂຸແບບນີ້ນີ້ນະ ບໍ່ສົມຄວນ. ພຸດທຸງ ສຳໂພທິມຸດຕະມັງ ທີ່ຈະສຳຜັດຖືກຕ້ອງ ສຳໂພທິຍານ ຄືປັນຍາເປັນເຄື່ອງຕັດສະຮູ້ ບໍ່ສາມາດທີ່ຈະບັນລຸທຳໄດ້ ເວົ້າງ່າຍໆແບບນີ້ເນາະ. ຕົງກັນຂ້າມນີ້ລະ ໂຍ ຈະຣັງ ວາປິ ຕິດຖັງ ວາ ນິສິນໂນ ອຸທະວາສະຍັງ ພິກຂຸ ຫຼື ບຸກຄົນຜູ້ຢືນເດີນນັ່ງນອນຢູ່ ວິຕັກກັງ ສະມະຍິດຕະວານະ ສະຫງົບເຊິ່ງວິຕົກນັ້ນ. ວິຕົກໃດລະ? ວິຕົກອັນອາໄສເຮືອນ ອັນເປັນບາບອັນລາມົກນັ້ນ. ວິຕັກກູປະສະເມລະໂຕ ແລະ ເຂົາຍິນດີໃນຄວາມເຂົ້າໄປສະຫງົບວິຕົກອັນເປັນບາບນັ້ນພ້ອມ. ພັບໂພ ໂສ ຕາທິໂສ ພິກຂຸ ພຸດທຸງ ສຳໂພທິມຸດຕະມັງ ພິກຂຸຜູ້ເຊັ່ນນີ້ແຫຼະຈຶ່ງສົມຄວນໃນການສຳຜັດຖືກຕ້ອງສຳໂພທິຍານອັນອຸດົມ. ຖ້າຫາກເຂົາສະຫງົບກາມະວິຕົກ, ພະຍາບາດວິຕົກ, ວິຫິງສາວິຕົກ ຫຼື ອະກຸສົນທັງໝົດຢູ່ ແລະ ຍິນດີພໍໃຈໃນການສະຫງົບກິເລດເຫຼົ່ານັ້ນຢູ່ ແບບນີ້ຈຶ່ງສົມຄວນຈະບັນລຸໂລກຸດຕະລະທຳອັນອຸດົມ. ຜູ້ໃດລະຊື່ວ່າເປັນຜູ້ສະຫງົບວິຕົກອະ? ຄົນຂາດສະຕິບໍ? ຄົນບໍ່ມີສຳປະຊັນຍະບໍ? ບໍ່, ຕ້ອງເປັນຜູ້ມີສະຕິສຳປະຊັນຍະ. ເພາະເຫດທີ່ບຸກຄົນບໍ່ມີສະຕິສຳປະຊັນຍະ ເລີຍລຸ່ມຫຼົງໃນອາລົມອັນເປັນເຫດແຫ່ງຄວາມລຸ່ມຫຼົງ. ຕອນນີ້ນີ້ເຮົາມີແຂນບໍ່? ມີແຂນກັນທຸກຄົນບໍ່? ແຂນຜູ້ໃດ? ນີ້ ລຸ່ມຫຼົງແລ້ວເຮົາເນາະ ແມ່ນບໍ່? ເອົາ ມັນປະຕິເສດບໍ່ໄດ້ເດ້ ມັນລຸ່ມຫຼົງແທ້ເດ້. ຕອນໄປຈົງກົມເຮັດຈັ່ງໃດ? ແມ່ອອກມ້ວຍ ລຸ່ມຫຼົງຫຼືມີປັນຍານີ້ນະ? ບອກຕາມຄວາມເປັນຈິງວ່າເຮົາລຸ່ມຫຼົງໃນຮູບ ລຸ່ມຫຼົງໃນຕົວຕົນ ຢາກໃຫ້ຄົນອື່ນຮູ້ວ່າເຮົາກໍຜູ້ໜຶ່ງ ແມ່ນບໍ່? ໂອ້ ດອກໄມ້ແຕ່ງບູຊາທຳເດີ ເພິ່ນວ່າ. ລຸ່ມຫຼົງຫຼືຍັງ? ລຸ່ມຫຼົງແລ້ວ. ແຕ່ກໍຍັງດີທີ່ວ່າເຮົານ້ອມໃຈຫາພະພຸດທະເຈົ້າບູຊາຢູ່. ເຮົາປະຕິເສດບໍ່ໄດ້ຍາດໂຍມວ່າເຮົາລຸ່ມຫຼົງນີ້ນະ. ແຕ່ອາໄສສິ່ງເຫຼົ່ານີ້ກໍຍັງເປັນປັດໄຈໃຫ້ພວກເຮົານີ້ນ້ອມໃຈເຖິງທຳມະຄຳສອນ, ນ້ອມໃຈເຖິງພະພຸດ ພະທຳ ພະສົງໄດ້, ໄດ້ນ້ອມໃຈບູຊາເພິ່ນດ້ວຍສິ່ງເຫຼົ່ານີ້ຢູ່ ກໍຍັງຖືວ່າດີ. ກໍດີກວ່າໄປຈັບດອກໄມ້ແລ້ວກໍຖ່າຍແຄບລົງງາມໆຊື່ໆ ອັນນັ້ນບໍ່ໄດ້ຫຍັງ ແມ່ນບໍ່? ຖືກບໍ່ເນຍ? ສະແດງວ່າພວກເຮົາລຸ່ມຫຼົງ ລຸ່ມຫຼົງໃນອາລົມຕ່າງໆ ບໍ່ແມ່ນແຕ່ພາຍນອກເດ້ຍາດໂຍມ ມັນລຸ່ມຫຼົງພາຍໃນນຳດຽວນີ້. ຕາໃຜ? ຕາເຮົາ, ຫູເຮົາ, ດັງ, ລີ້ນ, ກາຍເຮົາໝົດເລີຍ, ຄວາມຄິດ, ຈິດໃຈເຮົາໝົດເລີຍ ບໍ່ມີສະຕິສຳປະຊັນຍະ. ພະຜູ້ມີພະພາກເຈົ້ານີ້ນະ ເພິ່ນເນັ້ນຢ້ຳຂະໜາດເລີຍ ສະຕິສຳປະຊັນຍະນີ້ນະ. ໃນສະໄໝໜຶ່ງ ພະຜູ້ມີພະພາກເຈົ້າສະເດັດເດີນທາງອອກຈາກບ້ານນາທິກະຄາມ ໄປພ້ອມກັບພະອານົນ ແລະ ພິກຂຸສົງໝູ່ໃຫຍ່, ສະເດັດດຳເນີນໄປທີ່ອຳພະປາລີວັນ, ສວນໝາກມ່ວງຂອງນາງອຳພະປາລີ ຢູ່ເມືອງເວສາລີ. ພໍເຂົ້າໄປຮອດສະຖານທີ່ນັ້ນ, ພະອົງກໍຕັດກັບພິກຂຸທັງຫຼາຍວ່າ, ພິກຂຸທັງຫຼາຍ, ພິກຂຸຈົ່ງເປັນຜູ້ມີສະຕິ ມີສຳປະຊັນຍະຢູ່ເຖີດ. ອິທະ ພິກຂະເວ ພິກຂຸ ສະໂຕ ໂຫຕິ ສຳປະຊາໂນ ອາຍັງ ເຕ ອະນຸສາສະນີ ເພິ່ນວ່າ ອາຍັງ ເຕ ອັມຫາກັງ ອະນຸສາສະນີ. ພິກຂຸທັງຫຼາຍເອີຍ, ພິກຂຸຈົ່ງເປັນຜູ້ມີສະຕິ ມີສຳປະຊັນຍະຢູ່ເຖີດ. ນີ້ເດີ ເປັນການຕາມສັ່ງສອນພວກເຈົ້າຂອງເຮົາ. ຂ້ອຍຕາມສັ່ງສອນພວກເຈົ້ານີ້ ບໍ່ໄດ້ຕາມສັ່ງສອນຢ່າງອື່ນນີ້ ຕາມສັ່ງສອນໃຫ້ພວກເຈົ້າມີສະຕິສຳປະຊັນຍະເດ້ ເພິ່ນວ່າ. ພິກຂຸທັງຫຼາຍ, ພິກຂຸເປັນຜູ້ມີສະຕິຢູ່ເປັນຈັ່ງໃດ? ກະຖັນຈະ ພິກຂະເວ ພິກຂຸ ສະໂຕ ໂຫຕິ. ເປັນແນວໃດເກາະຜູ້ມີສະຕິຢູ່ນີ້ນະ ເພິ່ນວ່າ. ພິກຂຸເປັນຜູ້ມີສະຕິເປັນຈັ່ງໃດ? ເຮົາກໍຟັງມາຫຼາຍແລ້ວແຫຼະເນາະ ໃນສະຕິປັດຖານແມ່ນບໍ່? ພິກຂຸພິຈາລະນາເຫັນກາຍໃນກາຍ, ກາເຍ ກາຍານຸປັດສີ ວິຫະລະຕິ, ອາຕາປີ ສຳປະຊາໂນ ສະຕິມາ ວິລິຍະໂລເກ ອະພິດຊາໂທມະນັດສັງ. ພິກຂຸພິຈາລະນາເຫັນກາຍໃນກາຍເປັນຢູ່, ມີຄວາມພຽນ, ມີສຳປະຊັນຍະ, ມີສະຕິ, ຍ່ອມຖອນເສຍເຊິ່ງອະພິດຊາ ແລະ ໂທມະນັດໃນໂລກເສຍໃຫ້ພິນາດ. ຄືກັນເລີຍ, ເວທະນາສຸ ເວທະນານຸປັດສີ ວິຫະລະຕິ, ອາຕາປີ ສຳປະຊາໂນ ສະຕິມາ ວິລິຍະໂລເກ ອະພິດຊາໂທມະນັດສັງ. ພິຈາລະນາເຫັນເວທະນາໃນເວທະນາທັງຫຼາຍ, ມີຄວາມພຽນ, ມີສຳປະຊັນຍະ, ມີສະຕິ, ຍ່ອມຖອນເສຍເຊິ່ງອະພິດຊາ ແລະ ໂທມະນັດໃນໂລກເສຍໃຫ້ພິນາດ. ຈິດເຕ ເວົ້າພາສາລາວໄປເລີຍກໍແລ້ວກັນ ເວລາຊິໝົດກ່ອນເດ້ນີ້ເນາະ. ພິກຂຸພິຈາລະນາເຫັນຈິດໃນຈິດ, ພິຈາລະນາເຫັນທຳໃນທຳ, ເປັນຜູ້ມີຄວາມພຽນ, ມີສຳປະຊັນຍະ, ມີສະຕິ, ຍ່ອມກຳຈັດອະພິດຊາ ແລະ ໂທມະນັດໃນໂລກເສຍໃຫ້ພິນາດ. ນີ້ແຫຼະ ພິກຂຸທັງຫຼາຍ, ພິກຂຸຊື່ວ່າເປັນຜູ້ມີສະຕິເປັນຢູ່. ທັງໆທີ່ເວົ້າໃນຄຳອະທິບາຍ ບໍ່ໄດ້ເວົ້າແຕ່ສະຕິ. ອາຕາປີ ສຳປະຊາໂນ ສະຕິມາ. ອາຕາປີຄືຫຍັງ? ຄວາມພຽນ. ສຳປະຊາໂນ ປັນຍາ. ສະຕິມາ ມີສະຕິ. ໄອ້ສຳປະຊັນຍະກໍຍັງເວົ້າໃນບ່ອນນີ້ແລ້ວ, ແຕ່ໂຕນີ້ໄປເນັ້ນໂຕສະຕິ. ພິຈາລະນາເຫັນກາຍໃນກາຍ. ແບບໃດເອີ້ນວ່າເຫັນກາຍໃນກາຍ ຍາດໂຍມ? ກາຍຂອງພວກເຮົານີ້ປະກອບດ້ວຍອະໄວຍະວະນ້ອຍໃຫຍ່ ຫຼາຍຢ່າງຫຼາຍປະການ. ການເຫັນສິ່ງໃດສິ່ງໜຶ່ງໃນຄາວນັ້ນໆ ໃນບັນດາກາຍທັງໝົດນັ້ນນະ ເອີ້ນວ່າເຫັນກາຍໃນກາຍ. ຢ່າງເຊັ່ນ ພວກເຮົາມັກຈະເລີນອານາປານະສະຕິແມ່ນບໍ່? ອານາປານະສະຕິກໍເປັນລົມຫາຍໃຈ ເຊິ່ງເປັນກາຍຢ່າງໜຶ່ງໃນກາຍທັງໝົດ. ຫຼືບາງຄົນໄປຈະເລີນກາຍະຄະຕາສະຕິ ພິຈາລະນາເຫັນຜົມບໍ? ຕອນນັ້ນມັນກໍເຫັນແຕ່ຜົມ ມັນບໍ່ສາມາດເຫັນທັງໝົດໄດ້. ເອີ້ນວ່າເຫັນກາຍຢ່າງໜຶ່ງໃນກາຍທັງໝົດ. ມີຄວາມພຽນ ມີສຳປະຊັນຍະ ມີສະຕິ. ພິຈາລະນາເຫັນເວທະນາໃນເວທະນາກໍເຊັ່ນດຽວກັນ. ເວທະນານີ້ເວົ້າຫຍໍ້ໆມີຢູ່ສາມ ສຸກ ທຸກ ອຸເບກຂາ. ການທີ່ພວກເຮົາເຫັນເວທະນາໃດເວທະນາໜຶ່ງໃນເວທະນາທັງໝົດນັ້ນນະ ເອີ້ນວ່າພິຈາລະນາເຫັນເວທະນາໃນເວທະນາທັງຫຼາຍ. ຕອນເຈົ້າເຫັນສຸກ ເຈົ້າຈະບໍ່ເຫັນທຸກ ບໍ່ເຫັນອຸເບກຂາ. ຕອນເຈົ້າເຫັນທຸກ ເຈົ້າກໍບໍ່ເຫັນສຸກ ບໍ່ເຫັນອຸເບກຂາ. ຕອນເຈົ້າເຫັນອຸເບກຂາ ເຈົ້າກໍບໍ່ເຫັນສຸກ ບໍ່ເຫັນທຸກ. ມັນເຫັນໄດ້ເທື່ອລະຢ່າງເນາະ. ແຕ່ເວລາເຫັນກໍເຫັນດ້ວຍຄວາມບໍ່ທ່ຽງ ເປັນທຸກ ເປັນອະນັດຕາທັງໝົດ. ແຕ່ສຸກ ທຸກ ອຸເບກຂາ ອາໄສກາມະຄຸນກໍມີ ບໍ່ອາໄສກາມະຄຸນກໍມີນະ ມັນກໍມີຫຼາຍອອກໄປ. ພິຈາລະນາເຫັນຈິດໃນຈິດຄືກັນ. ຕອນນີ້ຈິດຂຸ່ນມົວກໍຮູ້ວ່າມັນຂຸ່ນມົວ. ຕອນຂຸ່ນມົວເປັນບຸນຫຼືເປັນບາບ? ເປັນບາບ. ຕອນເຫັນມັນເປັນບຸນຫຼືເປັນບາບ? ເປັນບຸນ. ສະແດງວ່ານັ່ງສະມາທິກໍຕາມ ເດີນຈົງກົມກໍຕາມ ມັນບໍ່ສາມາດເປັນບຸນໄປໂດຍຕະຫຼອດ. ມັນກໍສະຫຼັບແມ່ນບໍ່? ແຕ່ວ່າເຮົາເຮັດໜ້າທີ່ເຫັນມັນ. ໂດຍປົກກະຕິແລ້ວນີ້ນະ ໃຈຂອງພວກເຮົານີ້ມັນນ້ອມໄປໃນແຕ່ອະກຸສົນທັງໝົດເລີຍ. ການທີ່ເຮົາພະຍາຍາມເຫັນມັນໄດ້ໜ້ອຍໜຶ່ງໃນແຕ່ລະມື້ແຕ່ລະມື້ນີ້ ຊື່ວ່າເຮົາກຳລັງປາລົບຄວາມພຽນ ປາລົບຄວາມພຽນຢູ່ເນາະ. ບາງເທື່ອໃຈຂຸ່ນມົວກໍຮູ້ ບາງເທື່ອໃຈຟຸ້ງຊ່ານ, ບາງເທື່ອໃຈມີລາຄະ, ບາງເທື່ອໃຈມີໂທສະ, ບາງເທື່ອໃຈມີໂມຫະ, ບາງເທື່ອກໍຈິດໃຈກໍຄືວ່າແນບແໜ້ນດີ. ຮູ້ມັນໃນສິ່ງທີ່ມັນເກີດຂຶ້ນຢູ່ຫັ້ນນະ. ນີ້ເອີ້ນວ່າພິຈາລະນາເຫັນຈິດໃນຈິດເນາະ. ສ່ວນພິຈາລະນາເຫັນທຳໃນທຳກະມີນິວອນະທຳເປັນຕົ້ນ. ຕອນທີ່ຄວາມໂກດມັນເກີດຂຶ້ນໃນໃຈ ກໍຊື່ວ່າພິຈາລະນາເຫັນຄວາມໂກດ. ມັນຕ່າງກັນເດ້ເນາະ ລະຫວ່າງເຫັນຈິດໃນຈິດກັບເຫັນທຳໃນທຳນີ້ນະ. ຕອນຈິດມີຄວາມໂກດກັບຕອນຄວາມໂກດມີໃນຈິດຄືກັນບໍ່ແມ່ແບະ? ຫຶ? ຈິດໂກດກັບຄວາມໂກດມີໃນຈິດຕ່າງກັນບໍ່? ມັນເໝືອນຈະບໍ່ຕ່າງແມ່ນບໍ່? ຕອນພິຈາລະນາໃນຈິດຫັ້ນນະ ເຮົາພິຈາລະນາຈິດນີ້ ເຮົາເຫັນຈິດ ເຮົາບໍ່ໄດ້ໄປເພັ່ງໂຕທີ່ທຳ. ຕອນພິຈາລະນາທຳນີ້ນະ ເຮົາໄປເພັ່ງຕົງທີ່ສະພາວະຂອງຄວາມໂກດມັນ. ຄວາມໂກດມັນບໍ່ແມ່ນຈິດ, ຈິດກໍບໍ່ແມ່ນຄວາມໂກດ, ແຕ່ຄວາມໂກດມັນເກີດຂຶ້ນໃນຈິດ. ພາສາບາລີເພິ່ນເລີຍໃຊ້ຄຳວ່າເຈຕະສິກະ, ສິ່ງທີ່ມີໃນຈິດ. ມັນບໍ່ແມ່ນຈິດ, ມັນເປັນສິ່ງທີ່ມີໃນຈິດ. ຄວາມສຸກເປັນຈິດ ຫຼື ບໍ່ແມ່ນຈິດ? ຄວາມທຸກເປັນຈິດ ຫຼື ບໍ່ແມ່ນຈິດ? ນີ້ ອາຈານບຸນທິງຕ້ອງອະທິບາຍລະ. ອັນນີ້ວາງໄວ້ກ່ອນເດີນີ້, ວາງໝາກໃຫ້ອາຈານບຸນທິງອະທິບາຍຕໍ່. ຄວາມສຸກບໍ່ແມ່ນຈິດ, ຄວາມທຸກກໍບໍ່ແມ່ນຈິດ ແມ່ນບໍ່? ເວທະນາມັນບໍ່ແມ່ນຈິດ. ເວທະນາມັນບໍ່ແມ່ນຈິດເດ້. ສຸກກໍສຸຂະເວທະນາເນາະ, ທຸກກໍທຸກຂະເວທະນາ. ຈິດມັນຄືຕົວວິນຍານ, ແຕ່ເວທະນາມັນດັນມີໃນຈິດ, ພະພຸດທະເຈົ້າກໍເລີຍເອີ້ນວ່າເຈຕະສິກະສຸກ, ເຈຕະສິກະທຸກ, ແປວ່າສຸກທີ່ມີໃນຈິດ, ທຸກທີ່ມີໃນຈິດ. ເວລາເຮົາເອົາສິ່ງທີ່ມີໃນຈິດມາເວົ້າ ກໍເອີ້ນວ່າພິຈາລະນາເຫັນທຳ ແມ່ນບໍ່? ເວລາເຮົາເອົາຕົວຈິດໄປເວົ້າເປັນຕົວຕັ້ງ ກໍເອີ້ນວ່າພິຈາລະນາເຫັນຈິດ. ເຖິງແມ່ນວ່າມັນຈະລະໄມ້ຄ້າຍຄຶງກັນ ແຕ່ວ່າມັນຄົນລະອັນກັນເນາະ ແບບນີ້ນະ. ພະພຸດທະເຈົ້າໃຊ້ຄຳວ່າ ອາຕາປີ ສຳປະຊາໂນ ສະຕິມາ, ມີຄວາມພຽນ, ມີສຳປະຊັນຍະ, ມີສະຕິ. ຕອນທີໜຶ່ງຂຶ້ນຕົ້ນດ້ວຍອີ່ຫຍັງ? ພວກທ່ານຈົ່ງມີສະຕິ, ມີສຳປະຊັນຍະເປັນຢູ່ເຖີດ. ມີສະຕິເປັນຈັ່ງໃດ? ຂຶ້ນຕົ້ນດ້ວຍສະຕິ, ແຕ່ກໍຍັງເວົ້າສຳປະຊັນຍະໃສ່ນຳຢູ່. ສະແດງວ່າການພິຈາລະນາເຫັນກາຍໃນກາຍ, ເຫັນຈິດໃນຈິດເປັນຕົ້ນນີ້ນະ, ຂາດສຳປະຊັນຍະບໍ່ໄດ້. ແຕ່ວ່າໃຫ້ເຄຣດິດສະຕິ. ເຂົ້າໃຈຄຳວ່າໃຫ້ເຄຣດິດສະຕິບໍ່? ເອົາສະຕິອອກໜ້າຊື່ໆ, ແຕ່ສະຕິນັ້ນຕ້ອງມີສຳປະຊັນຍະ ຈັ່ງເອີ້ນວ່າສະຕິປັດຖານເດ້. ຄັນບໍ່ມີສຳປະຊັນຍະ ບໍ່ເອີ້ນວ່າສະຕິປັດຖານ. ແລ້ວຕອນທີ່ເວົ້າເລື່ອງສະຕິນີ້ ເພິ່ນເວົ້າອິລິຍາບົດໃຫຍ່ນຳ, ເວົ້າອິລິຍາບົດຍ່ອຍນຳກໍມີ ຄັນໃນສະຕິປັດຖານເນາະ. ພະອົງຕັດຕໍ່ໄປວ່າ ພິກຂຸທັງຫຼາຍ, ພິກຂຸມີສຳປະຊັນຍະເປັນຢູ່ເປັນຈັ່ງໃດ? ພິກຂຸໃນທຳວິໄນນີ້ ເປັນຜູ້ທີ່ຮູ້ໂຕທົ່ວພ້ອມ ໃນການກ້າວໄປ, ໃນການຖອຍກັບ, ໃນການຫຼຽວຊ້າຍ, ໃນການແລຂວາ, ໃນການຢຽດອອກ, ໃນການຄູ່ເຂົ້າ, ໃນການດື່ມ, ການກິນ, ການຄ້ຽວ, ໃນການນຸ່ງສະບົງຊົງຈີວອນ, ໃນການຖືບາດເປັນຕົ້ນ, ໃນການກ້າວໄປ, ໃນການຢືນຢູ່, ໃນການຢຸດຢູ່. ນີ້ແຫຼະເອີ້ນວ່າຜູ້ມີສຳປະຊັນຍະເປັນຢູ່ ເພິ່ນວ່າ. ຕ້ອງມີສະຕິລະລຶກຮູ້ບໍ່? ໃນຂະນະທີ່ກ້າວອອກຢຽດເຂົ້າຫັ້ນ, ຂໍອະໄພ, ໂອ້ຍ ກ້າວອອກຢຽດເຂົ້າແລ້ວບັດນີ້, ຢຽດອອກເນາະ, ຄູ່ເຂົ້າ. ຟັງເພີນເດ້ພວກເຮົາ, ຟັງເພີນແລ້ວຫຼັບເດ້. ອາດຕະມາກໍພະຍາຍາມເວົ້າໄປສະແດງທຳແຕ່ລະບ່ອນນະ, ພະຍາຍາມເວົ້າບໍ່ໃຫ້ໂຍມຫຼັບ, ແຕ່ແມ່ອອກມັກຫຼັບ. ບາງເທື່ອທີ່ຮ້ອງເອົາປານນີ້ກໍຍັງຫຼັບຢູ່ເດ້. ຈັກເປັນຫຍັງ ຟັງສຽງອາຈານແລ້ວມັກຫຼັບ ເພິ່ນວ່າ. ໂອ້ຍ ບໍ່ແມ່ນດອກ ອາດຕະມາວ່າ. ໂພ ອາຈານອົງອື່ນເທດກໍຄືຊິຫຼັບ ເບິ່ງສະພາບແລ້ວນີ້ເນາະ. ຜູ້ໃດຫຼັບຍົກມືຂຶ້ນເບິ່ງດູຫັ້ນນະ. ບໍ່ມີ ສະແດງວ່າບໍ່ມີຜູ້ຫຼັບເນາະ. ໃນທີ່ນີ້ນີ້ ເຮົາມາສັງເກດຕາມທີ່ພະອົງເວົ້ານີ້ນະ ພະອົງເວົ້າອິລິຍາບົດຍ່ອຍ ເນັ້ນໃຫ້ເຄຣດິດສຳປະຊັນຍະເນາະ. ຕອນເວົ້າເຖິງເລື່ອງພິຈາລະນາ ມີສະຕິສຳປະຊັນຍະ ໄປເນັ້ນສະຕິປະຖານຫົວຂໍ້ໃຫຍ່ໆໄປເລີຍນະ. ແຕ່ທັງນີ້ທັງນັ້ນອັນດຽວກັນເລີຍ. ເປັນຫຍັງຄືແຍກເປັນສອງ? ສຳປະຊັນຍະກໍຕ້ອງມີສະຕິເປັນຖານ, ສະຕິທີ່ເອີ້ນວ່າສະຕິປະຖານກໍຕ້ອງມີສຳປະຊັນຍະ. ສະຫຼຸບກໍຄືຕ້ອງມີທັງສະຕິ ມີທັງສຳປະຊັນຍະ. ນັກປະຕິບັດທຳກໍເລີຍຕ້ອງເປັນຜູ້ມີສະຕິສຳປະຊັນຍະ. ແຕ່ວ່າສຳປະຊັນຍະມັນມີເຖິງສີ່ຢ່າງ. ມື້ນີ້ຊິໃຫ້ຈື່ສຳປະຊັນຍະເດີ. ສຳປະຊັນຍະມີສີ່ຢ່າງ. ຈື່ບໍ່ໄດ້ຫຼາຍກໍຈື່ໂຕໜຶ່ງກໍຍັງດີ. ໜຶ່ງ ສາດຖະກະສຳປະຊັນຍະ. ສອງ ສັບປາຍະສຳປະຊັນຍະ. ສາມ ໂຄຈະລະສຳປະຊັນຍະ. ສີ່ ອະສຳໂມຫະສຳປະຊັນຍະ. ເປັນຕາຈື່ໄດ້ບໍ່ແມ່ຂາວ? ທວນອີກບາດໜຶ່ງເດີ. ໜຶ່ງ ສາດຖະກະສຳປະຊັນຍະ. ສອງ ສັບປາຍະສຳປະຊັນຍະ. ສາມ ໂຄຈະລະສຳປະຊັນຍະ. ສີ່ ອະສຳໂມຫະສຳປະຊັນຍະ. ສຳປະຊັນຍະ ຄັນແປຕາມສັບກໍຄື ຄວາມຮູ້ໂຕທົ່ວພ້ອມ. ສັງເນີ້ຍ ມັນແປວ່າພ້ອມ, ປະ ມັນແປວ່າທົ່ວ, ຊັນຍະໂຕນີ້ເນີ້ຍ ມັນແປວ່າຮູ້, ຮູ້ທົ່ວພ້ອມ, ເພິ່ນເລີຍແປວ່າຮູ້ໂຕທົ່ວພ້ອມເນາະ. ສາດຖະກະສຳປະຊັນຍະ ໝາຍເຖິງປັນຍາພິຈາລະນາເຫັນປະໂຫຍດ, ເອີ້ນວ່າ ສາດຖະກະສຳປະຊັນຍະ. ສັບປາຍະສຳປະຊັນຍະ ຄືປັນຍາພິຈາລະນາເຫັນຄວາມສະບາຍ ແລະ ຄວາມບໍ່ສະບາຍແກ່ຕົນ. ໂຄຈະລະສຳປະຊັນຍະ ຄື ສຳປະຊັນຍະ ຄືໂຕປັນຍາລະລຶກຢູ່ໃນອາລົມຂອງການປະຕິບັດ ຫຼື ອາລົມຂອງກຳມະຖານ. ສ່ວນອະສຳໂມຫະສຳປະຊັນຍະ ຄືປັນຍາເຫັນຄວາມເປັນຈິງ ບໍ່ລຸ່ມຫຼົງໃນໂຕຕົນບຸກຄົນເຮົາເຂົາ. ຈື່ເນາະ. ໂຕທີແລກເລີຍ ສາດຖະກະສຳປະຊັນຍະ ປັນຍາຮູ້ປະໂຫຍດ. ສົມມຸດວ່າ ແມ່ໂນລາ ມາຮອດດົນແລ້ວບໍ່ແມ່ໂນລາ? ດົນເຕີບແລ້ວບໍ່? ສົມມຸດວ່າແມ່ໂນລາຢູ່ເມືອງໜອງບົກ ຢາກຈະມາວັດປ່າໜອງເມັກ ເມືອງຈຳພອນ ແມ່ນບໍ່? ມາເມືອງຈຳພອນ ໄອ້ຄວາມຄິດເກີດຂຶ້ນວ່າຈະມານີ້ນະ ມັນເກີດຂຶ້ນແລ້ວ ບໍ່ຄັນມາເລີຍ. ພິຈາລະນາກ່ອນວ່າ ຂ້ອຍໄປແລ້ວຂ້ອຍຈະໄດ້ປະໂຫຍດອີ່ຫຍັງ? ຂ້ອຍໄດ້ຟັງທຳບໍ່? ໄດ້ປະຕິບັດທຳບໍ່? ໄດ້ເຫັນຄູບາອາຈານບໍ່? ໄດ້ຖວາຍທານບໍ່? ໄດ້ສະມາທານສິນບໍ່? ໄອ້ປັນຍາພິຈາລະນາເຫັນປະໂຫຍດແລ້ວຈຶ່ງໄປນີ້ແຫຼະ ເອີ້ນວ່າສາດຖະກະສຳປະຊັນຍະ. ຈື່ເນາະແມ່ໂນລາເນາະ. ໂອ້ ໄປແລ້ວຂ້ອຍຈະໄດ້ເຫັນພຸດທະບໍລິສັດພາກັນປະພຶດປະຕິບັດທຳໄດ໋, ຄວາມຜ່ອງໃສແຫ່ງໃຈຄືສັດທາຂ້ອຍຈະເກີດຂຶ້ນໄດ໋, ຂ້ອຍຈະໄດ້ກາບໄຫວ້ພະສົງ, ຂ້ອຍຈະໄດ້ສົນທະນາທຳກັບຄູບາອາຈານ, ຂ້ອຍຈະໄດ້ຟັງທຳ, ຂ້ອຍຈະໄດ້ປະຕິບັດທຳ, ເຫັນປະໂຫຍດແລ້ວຈຶ່ງໄປ. ນີ້ເອີ້ນວ່າສາດຖະກະສຳປະຊັນຍະ. ແມ້ແຕ່ການນັ່ງ ການຢືນ ການນອນກໍຄືກັນ, ພິຈາລະນາເຫັນປະໂຫຍດແລ້ວຈຶ່ງເຮັດ, ເອີ້ນວ່າສາດຖະກະສຳປະຊັນຍະ. ຟັງທັນເນາະ. ສອງ ບາດນີ້ ສັບປາຍະສຳປະຊັນຍະ. ບາດນີ້ ປັນຍາພິຈາລະນາເຫັນເຖິງຄວາມເປັນສັບປາຍະ. ສັບປາຍະແປວ່າສະບາຍ. ຄວາມສະບາຍແກ່ຕົນເອງ ຄືກຸສົນເກີດບໍ່? ບາງເທື່ອໄປແລ້ວນີ້ແມ່ນຢູ່ ມີຄູບາອາຈານຫຼາຍ ມີຍາດໂຍມຫຼາຍ ກຸສົນບໍ່ເກີດກໍມີບາງບ່ອນແມ່ນບໍ່? ເອົາ ສົມມຸດເວົ້າສະເພາະຄູບາອາຈານຊະ ເຂົາຈັດໃຫ້ມີການປະຊຸມທຳໃຫຍ່ ຫາກວ່າໄປໃນສະຖານທີ່ນັ້ນ ບາງຄົນນຸ່ງນ້ອຍຫົ່ມນ້ອຍມາ ແມ່ນບໍ່? ບາງຄົນທາເຂົາແປ້ງນ້ຳແດງມາ ແມ່ນຫຼືບໍ່ແມ່ນ? ເມື່ອໄປເຫັນແບບນັ້ນແລ້ວ ລາຄະຕັນຫາເກີດຂຶ້ນໄດ້ ຫຼືໄປເຫັນບຸກຄົນທີ່ບໍ່ມັກ ຄວາມໂກດໂທສະເກີດຂຶ້ນໄດ້. ສະແດງວ່າໄປໃນສະຖານທີ່ນັ້ນແລ້ວມັນບໍ່ສັບປາຍະ. ໄປແລ້ວຈະໄດ້ຟັງທຳເປັນຕົ້ນກໍຕາມ ແຕ່ມັນບໍ່ສັບປາຍະ ມັນບໍ່ສະບາຍແກ່ກຸສົນຂອງຂ້ອຍ. ແຕ່ຫາກໄປແລ້ວມັນເປັນສັບປາຍະ ໄປແລ້ວຈະໄດ້ສິ່ງທີ່ເປັນປະໂຫຍດແລ້ວ ແລະມັນສັບປາຍະຕໍ່ກຸສົນເຮົານຳ ແລ້ວຈຶ່ງໄປ. ແບບນີ້ເອີ້ນວ່າສັບປາຍະສຳປະຊັນຍະ. ໃນສະໄໝກ່ອນ ມີພະອົງໜຶ່ງໄປກັບສາມະເນນນ້ອຍສອງອົງ ເປັນອາຈານກັບລູກສິດ ກໍໄປສູ່ປ່າຊ້າ. ບໍ່ຮູ້ວ່າໄປຊອກຜ້າບັງສະກຸນບໍ່. ເພິ່ນກໍໄປພັກຢູ່ໃກ້ໆປ່າຊ້ານັ້ນ. ສາມະເນນນ້ອຍກໍເລີຍຍ່າງໄປ ໄປເຫັນຊາກສົບ ຊາກສົບໜຶ່ງ. ພໍເຫັນຊາກສົບແລ້ວນີ້ນະ ຈະເລີນອະສຸພະກຳມະຖານ. ພໍຈະເລີນອະສຸພະກຳມະຖານແລ້ວ ຈິດໃຈມັນສະຫງົບຈາກນິວອນະທຳແລ້ວ ຈະເລີນວິປັດສະນາ ບັນລຸເປັນພະອະນາຄາມີ. ບັນລຸອະນາຄາມີ ເພິ່ນກໍຢືນຢູ່ເພັ່ງຊາກສົບຕໍ່ ເພື່ອຢາກຈະເລີນມັກທີສີ່ໃຫ້ເກີດຂຶ້ນ ຢາກໃຫ້ບັນລຸອະລະຫັນ. ອາຈານບໍ່ເຫັນຈົວນ້ອຍກໍເລີຍເອີ້ນ ນ້ອຍ ນ້ອຍ ຢູ່ໃສ? ນ້ອຍ ມານີ້ດູ. ສາມະເນນນ້ອຍນີ້ເປັນຜູ້ເຄັ່ງຄັດໃນຂໍ້ວັດປະຕິບັດ. ເວລາຄູບາອາຈານເອີ້ນນີ້ ຈະບໍ່ໃຫ້ເພິ່ນເອີ້ນຮອດສອງເທື່ອ. ເພິ່ນເອີ້ນປຶບຕ້ອງໄປເລີຍ. ກໍເລີຍຄິດໃນໃຈວ່າ ເອົາລະ ເຮົາຈະພະຍາຍາມໃຫ້ມັກທີສີ່ຈະເລີນໃນໂອກາດຕໍ່ໄປ. ຕອນນີ້ເຮົາຕ້ອງກັບໄປເຮັດຂໍ້ວັດກ່ອນ. ເພິ່ນກໍຖອຍມາໜ້ອຍໜຶ່ງ ກໍເວົ້າກັບອາຈານວ່າ ໂດຍຂ້ານ້ອຍ ອາຈານ ວ່າຊັ້ນ. ອາຈານມານີ້ບຶດໜຶ່ງກ່ອນຂ້ານ້ອຍ ເພິ່ນວ່າ. ອາຈານເພິ່ນກໍມາ. ອາຈານຈົ່ງຍ່າງໄປສູ່ໂອກາດນັ້ນ ແລ້ວເບິ່ງຊາກສົບນັ້ນເດີຂ້ານ້ອຍເດີ. ເພິ່ນໄດ້ບັນລຸເປັນພະອະນາຄາມີແລ້ວ ແຕ່ອາຈານເພິ່ນຕອນນັ້ນຍັງເປັນປຸຖຸຊົນຢູ່ ຢາກໃຫ້ອາຈານໄດ້ປະໂຫຍດຄືກັນ. ກໍເລີຍບອກໃຫ້ອາຈານໄປ. ອາຈານເພິ່ນກໍຍ່າງໄປຢືນຢູ່ບ່ອນຫັ້ນ ເພັ່ງຊາກສົບ ຈະເລີນວິປັດສະນາບັນລຸເປັນພະອະນາຄາມີຄືກັນ. ຊາກສົບ ຊາກສົບດຽວ ເຮັດໃຫ້ຄົນສອງຄົນບັນລຸອະນາຄາມີໄດ້ທັງສອງຄົນເລີຍເນາະ. ສະແດງວ່າໄປແບບນີ້ເນຍ ມັນສັບປາຍະບໍ່? ສັບປາຍະກັບເພິ່ນ ສັບປາຍະ. ແຕ່ບາງຄົນໄປແລ້ວ ໂອ້ຍ ເໝັນເດ້ ກຸຍເດ້ ແມ່ນບໍ່? ບາງຄົນເນາະ ເຫັນຊາກສົບແລ້ວບໍ່ໄດ້. ອັນນີ້ສັບປາຍະຫຼືບໍ່ສັບປາຍະ? ບໍ່ສັບປາຍະ. ບາງຄົນຮາກແຕກຮາກແຕນກໍມີນະ ເປັນແບບນີ້. ສະແດງວ່ານີ້ເປັນສັບປາຍະແກ່ເຂົາ. ເຂົ້າໄປແບບນີ້ຈຶ່ງໄດ້ປະໂຫຍດເນາະ. ສ່ວນໂຄຈະລະສຳປະຊັນຍະ ປັນຍາພິຈາລະນາໃນກຳມະຖານ. ເວລາຢູ່ບ່ອນໃດກໍຕາມ ຈະເລີນພາວະນາຂອງຕົນ. ເອົາ ຜູ້ຈະເລີນອານາປານະສະຕິກໍໃສ່ໃຈແຕ່ອານາປານະສະຕິ, ຈະໄປຢູ່ບ່ອນໃດເວລາໃດກໍໃສ່ໃຈແຕ່ອານາປານະສະຕິ. ຫຼືວ່າຄົນຜູ້ໃດຈະເລີນພຸດທະຄຸນ ກະໄປຢູ່ບ່ອນໃດກະຈະເລີນພຸດທະຄຸນ, ເຂົ້າໄປສູ່ໝູ່ບ້ານກໍຕາມ, ກັບຈາກໝູ່ບ້ານກໍຕາມ, ຈະເລີນພຸດທະຄຸນຢູ່ແບບນີ້ເນາະ, ຈະເລີນພາວະນາຂອງຕົນ ຂອງຕົນທີ່ຕົວເອງຈະເລີນຢູ່ເປັນປະຈຳ. ນີ້ເອີ້ນວ່າໂຄຈະລະສຳປະຊັນຍະ. ບາງອົງນີ້ບັນລຸທຳຍ້ອນການເຮັດແບບນີ້. ບາງຄົນເນາະ ຄູບາອາຈານບາງອົງ ເພິ່ນມັກຈະເລີນກຳມະຖານ, ຕື່ນຂຶ້ນມາແຕ່ເຊົ້າ ເຮັດຂໍ້ວັດຢູ່ສາລາຫໍຊັ້ນເປັນຕົ້ນນີ້ແຫຼະ, ປັດກວາດເຊັດຖູແລ້ວ ໄປກວາດລານວັດ ກວາດລານໂພແລ້ວ ລະລຶກເຖິງກຳມະຖານຂອງຕົນເອງ ອອກໄປບິນທະບາດ, ຍ່າງໄປບິນທະບາດ. ພໍໄປຮອດບ້ານຂອງໂຍມ, ໂຍມກໍຖວາຍອາຫານ. ພໍຖວາຍອາຫານ ເພິ່ນກໍພິຈາລະນາໃຫ້ເປັນກຳມະຖານ. ກິນອາຫານແນວໃດເປັນກຳມະຖານ? ອາຫາເລ ປະຕິກູລະສັນຍາ ແມ່ນບໍ່? ຄວາມສຳຄັນໝັ້ນໝາຍວ່າເປັນປະຕິກູນໃນອາຫານ. ກໍພິຈາລະນາວ່າມັນບໍ່ໄດ້ກິນເພື່ອຫຼິ້ນ ເພື່ອມ່ວນ ເພື່ອເມົາ ເພື່ອບຳລຸງອີ່ຫຍັງເລີຍ, ເພື່ອໃຫ້ຄວາມຕັ້ງຢູ່ໄດ້ແຫ່ງກາຍນີ້. ພິຈາລະນາໃຫ້ເຫັນເໝືອນກັບກຳລັງກິນຊີ້ນຂອງລູກຂອງຕົນເປັນຕົ້ນຢູ່ນີ້ ໃຫ້ເຫັນໂທດຂອງມັນແລ້ວບໍລິໂພກຢູ່. ມັນກໍບໍ່ກິນໃຫ້ມົວເມົາ, ພໍໃກ້ຊິອີ່ມແລ້ວກໍຢຸດ ແມ່ນບໍ່? ມັນກໍບໍ່ເມົາອາຫານ. ແຕ່ເຂົາອອກຈາກໝູ່ບ້ານມາ, ພະໜຸ່ມເນນນ້ອຍກໍຖາມນະ, ອາຈານ, ພໍ່ອອກແມ່ອອກເຮືອນຫຼັງນັ້ນນະຂ້ານ້ອຍ ເປັນຍາດອາຈານຫວາ? ເຈົ້າຄືຖາມແນວນັ້ນນ້ອຍ, ເປັນຫຍັງຈຶ່ງຖາມ? ເອົ້າ, ຂ້ານ້ອຍເຫັນລາວນີ້ອຸປະຖາກດູແລອາຈານດີໆ. ລືມເລີຍບັດນີ້, ລືມກຳມະຖານ. ໂອ້ຍ ນ້ອຍເອີຍ, ເຈົ້າຂອງເຮືອນຫຼັງນີ້ນີ້ເປັນໂຍມອຸປະຖາກຂ້ອຍເນາະ, ຂ້ອຍນີ້ຢູ່ສະບາຍຊຸມື້ນີ້ກໍຍ້ອນເຂົາເຈົ້ານີ້ແຫຼະ. ຢາກໄດ້ຫຍັງກໍໄດ້, ເຈັບປ່ວຍເຂົາກໍອຸປະຖາກດູແລ, ຕ້ອງການຫຍັງເຂົາກໍຫາໃຫ້, ເປັນໂຍມອຸປະຖາກຂ້ອຍ ເພິ່ນວ່າ. ຜູ້ທີ່ດີກວ່າຜູ້ນີ້ບໍ່ມີແລ້ວ. ກຳມະຖານຫາຍແລ້ວ. ນີ້ເອີ້ນວ່ານຳກຳມະຖານໄປ ແຕ່ບໍ່ນຳກຳມະຖານກັບ. ຕອນໄປນີ້ໃຊ້ໃຈໄດ້ດີ, ແຕ່ວ່າຕອນກັບນີ້ຫາຍໝົດເລີຍກຳມະຖານເພິ່ນນັ້ນເນາະ. ແຕ່ຄູບາອາຈານບາງອົງບັດນີ້ ມັກຈະເລີນກຳມະຖານຄືກັນນີ້ແຫຼະ. ລຸກຂຶ້ນມາແຕ່ເຊົ້າ ເຮັດຂໍ້ວັດປະຕິບັດຕໍ່ຄູບາອາຈານ, ເຮັດຂໍ້ວັດປະຕິບັດຕໍ່ຫໍຊັ້ນ, ກວາດລານເຈດີ, ກວາດລານໂພ, ກວາດລານວັດເປັນຕົ້ນແລ້ວ, ນຸ່ງສະບົງຊົງຈີວອນອອກໄປ, ຫິວເພິ່ນນີ້, ຖືກຄວາມຫິວຄອບງຳ, ລືມກຳມະຖານ, ຟ້າວໄປຫາອາຫານ, ຫິວແຮງຫັ້ນນະ, ຟ້າວໄປຫາອາຫານ. ພໍໄປຮອດແລ້ວ, ໂຍມເຂົາກໍເອົາເຂົ້າຕົ້ມຖວາຍກ່ອນ, ເພິ່ນກໍດື່ມເຂົ້າຕົ້ມເຂົ້າໄປ. ເຮົາມັກເອີ້ນວ່າຢາຄູເນາະ. ຢາຄູນີ້ມີຢູ່ສອງຢ່າງເດີ້, ຢາຄູຂຸ້ນກັບຢາຄູແຫຼວ. ຢາຄູຂຸ້ນນີ້ນະ ກໍເຂົ້າຕົ້ມທົ່ວໆໄປ ທີ່ມັນສາມາດຫຍິບໄດ້ບາງເທື່ອນະເນາະ. ສ່ວນຢາຄູແຫຼວກໍຄື ມັນສາມາດດື່ມໄດ້. ເຂົານິຍົມເອົາເຂົ້າໄປບົດ, ບົດເຂົ້າ, ບົດໃຫ້ມຸ່ນໆ ແລ້ວໃສ່ນ້ຳເອົາຫຼາຍ. ຢາຄູປະເພດນີ້ແຫຼະທີ່ພະພຸດທະເຈົ້າສະແດງອານິສົງວ່າຊ່ອຍຂັບລຳໄສ້ເປັນຕົ້ນຫັ້ນນະ. ຢາຄູປະເພດນີ້ເດ້, ບໍ່ແມ່ນຢາຄູອັນຂຸ້ນໆຫັ້ນເດ້, ຕ້ອງເປັນຢາຄູແຫຼວນີ້. ເວລາກິນແລ້ວມັນກໍຈະຂັບລົມ ເຮັດໃຫ້ຖ່າຍງ່າຍ ຖ່າຍຄ່ອງ ເປັນຕົ້ນນັ້ນນະ. ຫຼັງຈາກເພິ່ນດື່ມຢາຄູເຂົ້າໄປ, ເພິ່ນກໍຫາຍຫິວບັດນີ້, ເພາະວ່າໄຟທາດທີ່ໄປເກາະຜະໜັງລຳໄສ້ເພິ່ນນັ້ນ ໄປບົດອາຫານ, ເພິ່ນກໍເລີຍຫາຍເຈັບປວດທໍລະມານ, ກໍເລີ່ມຕັ້ງສະຕິ, ເລີ່ມຕັ້ງສຳປະຊັນຍະ, ບິນທະບາດໄດ້ຕາມຄວາມຕ້ອງການ ແລ້ວກໍມານັ່ງສັນຕໍ່, ມານັ່ງສັນຕໍ່. ຢາຄູຫັ້ນກໍເປັນອາຫານເດ້, ເປັນອາຫານຄືກັນເນາະ. ອົງໃດທີ່ເພິ່ນບໍ່ໄດ້ຖືທຸດົງນີ້ນະ, ເພິ່ນກໍຈະດື່ມຢາຄູກ່ອນ ແລ້ວຄ່ອຍໄປສະແຫວງຫາອາຫານພາຍຫຼັງ. ແຕ່ອົງໃດທີ່ເພິ່ນຖືທຸດົງນີ້ ສັນອາສະນະດຽວນີ້ ເພິ່ນຈະບໍ່ສັນກ່ອນເດ້, ເພິ່ນຈະເອົາມາສັນພ້ອມກັນ, ແຕ່ວ່າແຍກສັນໄດ້, ມັນບໍ່ເຂົ້າກັນ. ອັນນັ້ນກໍເອົາເຂົ້າຕົ້ມລົງກ່ອນ, ເຂົ້າຢາຄູ ແລ້ວກໍດື່ມກ່ອນກໍໄດ້, ແລ້ວຈັ່ງສັນອາຫານອັນອື່ນພາຍຫຼັງ, ຫຼືຈະສັນອາຫານອັນອື່ນພາຍຫຼັງ ແລ້ວຈັ່ງຄ່ອຍເອົາຢາຄູດື່ມທີຫຼັງກໍໄດ້. ແຕ່ພະອົງທີ່ເພິ່ນບໍ່ໄດ້ຖືທຸດົງ ເພິ່ນກະດື່ມຢາຄູກ່ອນ. ພໍໄດ້ອາຫານມາແລ້ວກໍນັ່ງພິຈາລະນາບໍລິໂພກ ເໝືອນກັບເວົ້າມື້ກີ້ນີ້ແຫຼະ, ບໍລິໂພກເພື່ອອີ່ຫຍັງເກີດຂຶ້ນ, ອີ່ຫຍັງຈະເກີດຂຶ້ນເພາະການບໍລິໂພກແດ່, ເພື່ອປະໂຫຍດອີ່ຫຍັງ ຈັ່ງຊີ້. ແລ້ວກໍຈະເລີນວິປັດສະນາ, ບາງອົງກໍບັນລຸເປັນພະອະລະຫັນກໍມີ ໃນສະຖານທີ່ຕ່າງໆ. ຕອນຂາກັບມາກໍໃສ່ໃຈໃນພາວະນາໝວດທີ່ຕົວເອງຈະເລີນມານັ້ນ ຈົນຮອດວັດ. ເຮັດຢູ່ແບບນີ້, ພິກຂຸນີ້ເອີ້ນວ່ານຳກຳມະຖານກັບ ແຕ່ບໍ່ນຳກຳມະຖານໄປ. ອົງກ່ອນໜ້ານຳໄປບໍ່ນຳກັບເນາະ, ອົງນີ້ນີ້ນະ ບໍ່ນຳໄປແຕ່ນຳກັບ. ອັນນີ້, ແຕ່ບາງອົງນີ້ນຳໄປນຳ ນຳກັບນຳ. ສະໄໝກ່ອນເຂົາມັກມີກະຕິກາກັນ, ເວລາເພິ່ນໄປປະຕິບັດນີ້ ເພິ່ນປະຕິບັດແທ້ ຢາກພົ້ນທຸກແທ້, ບໍ່ມັກໂສກັນ. ຄືພວກເຮົານີ້ເດ້ ໂສແທ້ໂສວ່າເນາະ ໂດຍສະເພາະໂສເລື່ອງຂອງຄົນອື່ນ ແມ່ນບໍ່ແມ່ໜູຫຼາ? ເອີ້ນວ່ານິນທາຄົນອື່ນ. ມາປະຕິບັດທຳວ່າຊັ້ນ ມາຈົ່ມຄວນຄົນອື່ນໃຫ້ກັນຟັງນະ ບາງຄົນເດີ ອັນນີ້ບາງຄົນດອກ ຜູ້ປະຕິບັດທຳແທ້ກໍຈະບໍ່ເປັນ. ສະໄໝກ່ອນເພິ່ນເລີຍມັກຕົກລົງກັນ ບໍ່ໂອ້ບໍ່ລົມກັນ ນອກຈາກສິ່ງທີ່ຈຳເປັນເທົ່ານັ້ນ. ບາງເທື່ອຄູບາອາຈານນີ້ນະ ພີ່ນ້ອງ ອົມນ້ຳໄວ້ ບໍ່ຢາກເວົ້າກັບໃຜ ອອກໄປບິນທະບາດນີ້ອົມນ້ຳໄວ້ເລີຍ. ນອກຈາກຍາດໂຍມຖາມວ່າ ອາຈານ ມື້ນີ້ວັນພະບໍ່? ມື້ນີ້ຈັກຄ່ຳ? ພະຢູ່ວັດຈັກອົງ? ຈັ່ງຊີ້ ຈັ່ງຊິບ້ວນນ້ຳອອກຈາກປາກແລ້ວຈັ່ງຊິເວົ້າ, ຄັນບໍ່ຈະບໍ່ເວົ້າ. ບໍ່ຢາກໃຫ້ເສຍສະຕິສຳປະຊັນຍະໄປໃນການໂອ້ລົມເນາະ, ຢາກໃຫ້ສະຕິສຳປະຊັນຍະມັນຢູ່ກັບໝວດກຳມະຖານພາວະນາທີ່ຕົວເອງຈະເລີນນັ້ນ. ຫາກມີຄົນຖາມກໍຕອບ, ຄັນບໍ່ມີຄົນຖາມກໍບໍ່ຕອບ. ຫຼືເຂົາຕ້ອງການໃຫ້ອະນຸໂມທະນາ ກ່າວທຳມະ ປະກິນນະກະກະກ່າວທຳມະ, ຄັນເຂົາບໍ່ຢາກຟັງກະບໍ່ຕ້ອງກ່າວ ແລ້ວກະກັບ. ນຳກຳມະຖານທັງໄປທັງກັບແບບນີ້ ເອີ້ນວ່ານຳໄປນຳ ນຳກັບນຳ. ນີ້ເອີ້ນວ່າໂຄຈະລະສຳປະຊັນຍະ, ມີສະຕິສຳປະຊັນຍະຢູ່ໃນພາວະນາໝວດທີ່ຕົວເອງຈະເລີນຢູ່ນັ້ນ. ພາວະນານີ້ມີຫຼາຍເດ້ເນາະ, ບາງຄົນມັກເມດຕາ, ບາງຄົນມັກກະລຸນາ, ບາງຄົນມັກມຸທິຕາ ເປັນຕົ້ນ, ບາງຄົນມັກພຸດທານຸສະຕິ, ທຳມານຸສະຕິ, ສັງຂານຸສະຕິ ເປັນຕົ້ນ, ບາງຄົນມັກອານາປານະສະຕິ ກໍແລ້ວແຕ່ ແລ້ວແຕ່ຈະລິດນິໄສຂອງຜູ້ໃດເຂົ້າກັບກຳມະຖານໝວດໃດແລະຈະເລີນຢູ່. ແຕ່ກຳມະຖານທຸກໝວດນີ້ນະ ນ້ອມໄປເພື່ອກຳຈັດນິວອນ. ເມື່ອກຳຈັດນິວອນແລ້ວ ຈິດຕັ້ງໝັ້ນແລ້ວ ມັນຈະພິຈາລະນາເຫັນຈິດໃນຈິດ ເຫັນທຳໃນທຳເປັນຕົ້ນ ໄດ້ຕາມຄວາມເປັນຈິງງ່າຍຂຶ້ນ. ວິປັດສະນາຄືເຫັນຄວາມບໍ່ທ່ຽງ ເປັນທຸກ ເປັນອະນັດຕາ ເຫັນເປັນພຽງຮູບພຽງນາມນີ້ ມັນຈະເກີດຂຶ້ນໄດ້ງ່າຍ ແລະຈະເປັນປັດໄຈແກ່ຄວາມພົ້ນທຸກໄດ້ງ່າຍຂຶ້ນ. ຈະສະມາທິກໍຕາມ ວິປັດສະນາກໍຕາມ ບາງຄົນນີ້ຕ້ອງຈະເລີນສະມາທິກ່ອນ ໃຫ້ເປັນບາດ ແລ້ວຈຶ່ງຈະເລີນວິປັດສະນາພາຍຫຼັງ. ແຕ່ບາງຄົນນີ້ບໍ່ແມ່ນ ຈະເລີນວິປັດສະນາໄປເລີຍ ພິຈາລະນາເຫັນທຸກຢ່າງວ່າບໍ່ແມ່ນເຮົາ ບໍ່ແມ່ນຂອງເຮົາ ເປັນຕົ້ນນະ. ອັນນີ້ເອີ້ນວ່າໂຄຈະລະສຳປະຊັນຍະ. ສ່ວນຂໍ້ສຸດທ້າຍບາດນີ້ ອະສຳໂມຫະສຳປະຊັນຍະ ປັນຍາພິຈາລະນາໂດຍຄວາມບໍ່ລຸ່ມຫຼົງ. ໄອ້ຄຳວ່າຄວາມບໍ່ລຸ່ມຫຼົງນີ້ນະ ກໍຄືພິຈາລະນາເຫັນວ່າມັນບໍ່ແມ່ນເຮົາ ບໍ່ແມ່ນຂອງເຮົາຢູ່ເນືອງໆ. ຕອນນີ້ທຸກຄົນນັ່ງບໍ່? ທຸກຄົນນັ່ງ. ເຮົານັ່ງບໍ່? ເຮົານັ່ງ. ຕອນເດີນຈົງກົມກໍເຮົາເດີນແມ່ນບໍ່? ແຕ່ຄວາມຈິງມີບໍ່ເຮົານີ້? ບໍ່ມີ. ຫາກສຳປະຊັນຍະໂຕນີ້ບໍ່ເກີດຂຶ້ນ ເຮົາຈະຫຼົງ. ສຳປະຊັນຍະໂຕນີ້ຈຶ່ງຕ້ອງເຫັນວ່າເປັນພຽງຮູບ ເປັນພຽງນາມເນາະ. ທີ່ພະພຸດທະເຈົ້າບອກວ່າ ມີຄວາມພຽນ ມີສຳປະຊັນຍະ ມີສະຕິນີ້ນະ ຄືສຳປະຊັນຍະໂຕນີ້ ໃຫ້ເຮົາເຫັນວ່າມັນບໍ່ແມ່ນເຮົາ ບໍ່ແມ່ນຂອງເຮົາ. ອາຈານກໍເລີຍມັກເວົ້າຫຍອກແມ່ອອກ ຫຍອກແກມອີ່ຫຼີຫັ້ນນະ. ແມ່ອອກເອີຍ ຄັນເຮົາໄປປະຕິບັດ ໄປຈະເລີນສະຕິປັດຖານ ຄັນຮູ້ວ່າເຮົາຍ່າງ ເຮົາຢືນ ເຮົານັ່ງ ແມວມັນກໍຮູ້ເດ້ ວ່າຕອນມັນຍ່າງຫັ້ນນະ ແມວມັນກໍຮູ້ຕອນມັນຢືນເນາະ ແມວມັນກໍຮູ້ຕອນມັນນັ່ງແມ່ນບໍ່? ຄັນຈະເລີນສະຕິປັດຖານສ່ຳນີ້ ກໍສະແດງວ່າສະຕິປັດຖານແມວ ແມ່ນບໍ່ພໍ່ໃຫຍ່? ເອົ້າ ແມວມັນກໍຮູ້ວ່າມັນຍ່າງ ແມວມັນກໍຮູ້ວ່າມັນນັ່ງ ມັນຢືນ ມັນນອນ ເນາະແມ່ໂນລາ. ເຮັດຈັ່ງໃດລະຊິບໍ່ປະຕິບັດກຳມະຖານຄືແມວນີ້ ບໍ່ຈະເລີນສະຕິປັດຖານຄືແມວ? ກະນີ້ແຫຼະ ຕ້ອງເຫັນວ່າມັນບໍ່ແມ່ນເຮົາ. ສະພາບທີ່ນັ່ງນີ້ນະ ມັນເປັນຮູບຫຼືເປັນນາມ? ຮູບຫຼືນາມນັ່ງຢູ່ນີ້? ຮູບນັ່ງ. ເປັນຫຍັງມັນຈຶ່ງນັ່ງລະ ມັນຄືບໍ່ຢຽດລົງ? ນາມມັນສັ່ງໃຫ້ນັ່ງ. ຈິດຄິດຈະນັ່ງເກີດຂຶ້ນປຶບ ທາດລົມມັນຜັກດັນ ທາດໄຟມັນກະເຮັດໃຫ້ທັງສອງທາດນີ້ ທາດລົມທາດໄຟກໍເລີຍ ສົ່ງຮ່າງກາຍນີ້ໃຫ້ເປັນຮູບໜັງເນາະ. ວາໂຍທາດມັນຕ້ອງຜັກດັນໄວ້ເດ້ນີ້ ຄັນບໍ່ຜັກດັນມັນກິ້ງລົງເລີຍເດ້ພວກເຮົານີ້. ຍັງມີວາໂຍທາດ ແຕ່ເກີດຂຶ້ນຈາກຈິດ ສະແດງວ່າຮູບທີ່ເກີດຂຶ້ນຈາກຈິດກໍມີ ແມ່ນບໍ່? ຕົກລົງຮູບນັ່ງຫຼືເຮົານັ່ງ? ຮູບນັ່ງ. ເປັນຫຍັງຮູບຈຶ່ງນັ່ງ? ນາມບົງການ. ອ້າວ ມັນກະນາມເປັນເຫດໃຫ້ຮູບນັ່ງ. ນາມແລະຮູບອາໄສກັນແລະກັນເກີດຂຶ້ນ. ບໍ່ມີທ້າວ ກ ນາງ ຂ ບໍ່ມີຂ້ອຍ ບໍ່ມີເຈົ້າ. ເປັນພຽງທຳມະຊາດທີ່ເອີ້ນວ່າຮູບ ເອີ້ນວ່ານາມນີ້ ເກີດຂຶ້ນ ຕັ້ງຢູ່ ດັບໄປ. ມັນຢູ່ເກົ່າບໍ່? ບໍ່ຢູ່ເກົ່າ. ເກີດແລະດັບເລື້ອຍ ເກີດແລະດັບເລື້ອຍຢູ່ນີ້. ຕອນຍ່າງຄືກັນ. ແມ່ນຜູ້ໃດຍ່າງລະ? ຄັນເຮົາຍ່າງໜໍກະສະຕິປັດຖານແມວອີກແຫຼະ ຄັນເຮົາຍ່າງໜໍນີ້ກໍໄດ້. ແມ່ນຫຍັງຍ່າງ? ຮູບຍ່າງ. ເອີ້ນອາການກ້າວໄປນີ້ວ່າຍ່າງ. ສົມມຸດວ່າອັນນີ້ເອີ້ນວ່າຍ່າງ. ແຕ່ອາການກ້າວໄປຂອງຫຍັງ? ຂອງຮູບ. ເປັນຫຍັງຈຶ່ງກ້າວໄປ? ຈິດຄິດຈະຍ່າງ ມັນເກີດຂຶ້ນກ່ອນ. ເມື່ອຈິດຄິດຈະຍ່າງມັນເກີດຂຶ້ນ ມັນເລີຍເຮັດໃຫ້ວາໂຍທາດຜັກດັນໄປ ກໍເລີຍມີການກ້າວໄປ. ເຮົາຫຼືຮູບ? ຮູບ. ໃນຂະນະທີ່ວາງເທົ້າລົງປຶບ ທາດດິນມີກຳລັງ ທາດນ້ຳມີກຳລັງຂຶ້ນ ຢຸດຢູ່. ຕອນວາງເທົ້າລົງກັບຕອນກ້າວໄປອັນດຽວກັນບໍ່? ກ້າວໄປດັບໄປແລ້ວ. ບໍ່ແມ່ນເຮົາ ບໍ່ແມ່ນຂອງເຮົາ. ຈິດຄິດຈະໃຫ້ກ້າວກະດັບ ແມ່ນບໍ່? ຕົວນັ້ນຈິດຄິດຈະໃຫ້ຢຽບລົງ ມັນເກີດຂຶ້ນອີກແຫຼະ. ດຽວຈິດຄິດຈະໃຫ້ຍົກກໍເກີດຂຶ້ນອີກ ເທົ້າກໍຍົກຂຶ້ນ. ຈິດທີ່ຈະກ້າວໄປກໍມາອີກແລ້ວເດ້. ເກີດດັບ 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 ເກີດດັບຢູ່ບາດນີ້. ທ່ຽງບໍ່ລະບາດນີ້? ມັນເປັນສຸກຫຼືເປັນທຸກອະ? ມີຕົວຕົນຢູ່ໃນຫັ້ນບໍ່? ບໍ່ມີ. ບັງຄັບບັນຊາອີ່ຫຍັງບໍ່ໄດ້. ເພາະສະນັ້ນນະ ການຈະເລີນສະຕິປັດຖານ ຈຸດມຸ່ງໝາຍຂອງພະພຸດທະເຈົ້າກໍຄືໃຫ້ເຫັນແບບນີ້ເດ້. ອະສຳໂມຫະສຳປະຊັນຍະນີ້ມັນຕ້ອງເກີດຂຶ້ນ. ຄັນອະສຳໂມຫະສຳປະຊັນຍະບໍ່ເກີດຂຶ້ນ, ສະຕິປັດຖານຂອງພວກເຮົາບໍລິບູນບໍ່ໄດ້. ດຽວນີ້ພວກເຮົາລະເຮົາໆຢູ່ເລື້ອຍນີ້ນະ, ເຈັບຂາໜ້ອຍໜຶ່ງກໍເລີ່ມ ໂອ້ຍນໍ ແຫຼະ, ມັນກໍແລ້ວແຫຼະແບບນີ້. ບໍ່ໄດ້ຮູ້ວ່າມັນບໍ່ແມ່ນເຮົາ ບໍ່ແມ່ນຂອງເຮົາເນາະ, ແຕ່ວ່າຍາກເດ້ ຍາກ. ແຕ່ວ່າສິ່ງໃດທີ່ມັນງ່າຍຫັ້ນນະ ມັນບໍ່ແມ່ນຂອງທີ່ດີ ແມ່ນບໍ່? ຂອງດີມັນຕ້ອງຍາກເນາະ, ມັນກໍເລີຍຕ້ອງຝຶກ ຝຶກແລ້ວຝຶກອີກ ຝຶກແລ້ວຝຶກອີກ. ຄືອາຈານສົມພວງເພິ່ນພາເຮັດນີ້ ກໍຄືມາຝຶກໄດ໋ ພາມາຝຶກ. ຄັນຄົນເຮັດຈົນລຶ້ງແລ້ວລະເຮັດງ່າຍ, ຄັນຍັງບໍ່ລຶ້ງລະແມ່ນຍາກ ແມ່ນບໍ່? ເບິ່ງໂມງກ່ອນເດີ ບໍ່ເຫັນຮຸ່ງຕົວນັ້ນນະ ເຫຼື້ອມຕາ. ອ້າວ ມັນກາຍໂມງແລ້ວບັດນີ້ອາຈານ ກາຍໂມງແລ້ວຫວາ? ໂອ້ຍ ເວົ້າເພີນເລີຍນີ້ນະ. ຄິດວ່າເວົ້າບຶດດຽວ ທີ່ແທ້ມັນດົນແຫຼະ. ສົມພໍມີອອກເລີ່ມເຫງົາແຫຼະເນາະ. ຈັ່ງຊັ້ນເນາະ ເວລາພວກເຮົາມາຝຶກນີ້ນະ ເຮົາກໍບໍ່ແມ່ນມາປັບ ມັນຈະເປັນປັບໂລດ ບໍ່ແມ່ນ. ທຸກຄົນຕ້ອງຝຶກເບິດ. ມີພະອົງໜຶ່ງ ເພິ່ນຝຶກເວທະນານຸປັດສະນາສະຕິປັດຖານ ຝຶກດີຂະໜາດແມ່ອອກເອີຍ, ແຕ່ວ່າຄັນຢູ່ໃກ້ຜູ້ຄົນນີ້ມັນບໍ່ເໝາະໃນການຈະຈະເລີນໃຫ້ມັນຕິດຕໍ່ຕໍ່ເນື່ອງ. ດຽວກໍຜູ້ນີ້ຢາກໂອ້ນຳ ຢາກລົມນຳ, ດຽວຜູ້ນີ້ກໍຢາກສົນທະນາທຳນຳ ແມ່ນບໍ່? ກໍເລີຍຕົກລົງກັບໝູ່ພວກໄປນຳກັນ. ເພື່ອຄວາມບໍ່ປະໝາດ ເຮົາຕ້ອງໄປຢູ່ໃນສະຖານທີ່ທີ່ມັນມີອັນຕະລາຍພ້ອມ. ດຽວນີ້ເຮົາປະໝາດ, ດຽວນີ້ຢູ່ສະບາຍ ບໍ່ມີອັນຕະລາຍອີ່ຫຍັງ ແມ່ນບໍ່? ຢາກກິນກະກິນ, ຢາກຢູ່ກະຢູ່, ຢາກປະຕິບັດກະເຮັດ, ບໍ່ຢາກປະຕິບັດກະຢ່າ. ມັນເລີຍປະໝາດຢູ່. ກໍເລີຍຕົກລົງກັນວ່າເຮົາຈະໄປຢູ່ປ່າເລິກ ທີ່ມັນມີເສືອມີສາງຢູ່ນຳ, ເຮົາຈັ່ງບໍ່ປະໝາດ. ໃຫ້ໃຊ້ຊີວິດດຳເນີນໄປແບບບໍ່ປະໝາດ. ໄປຢູ່ກັນເປັນຫຼາຍສິບອົງເດ້, ຕົກລົງກັນວ່າບໍ່ໃຫ້ມາລົບກວນກັນ. ມີແຕ່ວ່າຈະເຮັດຂໍ້ວັດປະຕິບັດ ຫຼື ອົງໃດປ່ວຍເຈົ້າມາເຄາະລະຄັງ ແລ້ວກະອອກໄປຊ່ອຍກັນ. ຄັນຢູ່ກັນຄົນລະຊຸມ ຄົນລະຊຸມແມ່ນບໍ່? ຜູ້ນີ້ກໍຢູ່ຊຸມພຸ້ນ ອີກຄົນໜຶ່ງກໍຢູ່ຊຸມພຸ້ນ ຢູ່ຫ່າງໄກກັນ ບໍ່ໃຫ້ເຂົ້າໄປໃກ້ກັນນະ. ພໍຈະໄດ້ຍິນສຽງກັນໄດ້ຊີ້ນະ. ເສືອມັນມາທີ່ບັດນີ້ ເສືອໂຄ່ງໂຕບັກໃຫຍ່ເນາະ ເສືອໂຄ່ງໂຕບັກໃຫຍ່ມັນກໍມາແມ່ນບໍ່? ມາມັນກໍເຫັນພະຫຼາຍອົງ ແຕ່ມັນຈອບໄປຫາອົງນີ້. ອົງນີ້ພັດຈະເລີນເວທະນານຸປັດສະນາສະຕິປັດຖານຢູ່. ພໍມັນເຫັນມັນກະໂດດສວບເລີຍ ສວບງັບແລ້ວກໍລາກເລີຍແມ່ນບໍ່? ແລ້ວກໍດ້ວຍຄວາມທີ່ຕົກໃຈ ມັນບໍ່ແມ່ນພະອະນາຄາມີ ພະອະລະຫັນເທື່ອເນາະ ມັນກໍຮ້ອງແລ້ວບໍ່? ຕົກໃຈເນາະ ຮ້ອງເອີຂຶ້ນບັກດັງໆ. ໝູ່ພວກທີ່ຢູ່ຊຸມໃກ້ໆກັນກໍຟ້າວແລ່ນມາ ເຫັນເສືອກຳລັງຄາບຄໍຢູ່ ຈັກຊ່ອຍໝູ່ກໍເລີຍຈັບໄມ້ທ່ອນຄົນລະອັນ. ບັດນີ້ລືມເລີຍສະຕິປັດຖານນະ ລືມໝົດຕອນນັ້ນນະ ຢາກຊ່ອຍໝູ່ເນາະ ກໍພາກັນໄປໄລ່ເສືອ ເສືອມັນກໍບໍ່ຍອມ ມັນກໍລາກພະໄປ ໂດດຂ້າມໜ້າຜາ ມັນໂຕໃຫຍ່ແມ່ນບໍ່? ໂດດຂ້າມໜ້າຜາໄປຢູ່ຟາກພຸ້ນ ມັນກໍຄ່ອຍກັດກິນ. ພະພິກຂຸກະບໍ່ສາມາດຊ່ອຍເຫຼືອໄດ້ ກໍເອີ້ນໃສ່ ອາວຸໂສ ບໍ່ມີຜູ້ໃດເປັນທີ່ເພິ່ງຂອງທ່ານເລີຍ ທ່ານຈົ່ງເປັນທີ່ເພິ່ງຂອງຕົນເອງ ຢ່າລືມກຳມະຖານຂອງຕົນເດີ ວ່າຊັ້ນ. ໂອ້ ນີ້ກໍຕັ້ງສະຕິກຳນົດ ເຈັບບໍ່ລະ ໄອ້ເສືອມັນກັດເນຍ? ໂອ້ຍ ມັນກໍເຈັບແລ້ວບໍ່ເນາະ ແຕ່ດີທີ່ຕົວເອງຈະເລີນເວທະນານຸປັດສະນາສະຕິປັດຖານຢູ່ ກໍເລີຍພິຈາລະນາເຫັນຄວາມເສື່ອມໄປສິ້ນໄປຂອງເວທະນານີ້ ເຫັນວ່າມັນບໍ່ແມ່ນໂຕ ບໍ່ແມ່ນຕົນ ມັນບໍ່ທ່ຽງ ເປັນທຸກ ເປັນອະນັດຕາ ເຫັນແລ້ວເຫັນເລົ່າ ເຫັນແລ້ວເຫັນເລົ່າຢູ່. ອຸປະນິໄສເກົ່າມັນກໍກະຕຸ້ນເຕືອນ ເປັນປັດໄຈໃຫ້ບັນລຸເປັນພະອະລະຫັນ. ກ່ອນຕາຍ ເສືອກໍຊວຍໄປ ເພິ່ນກໍບັນລຸອະລະຫັນໄປ. ຄຸ້ມບໍ່ເປັນນີ້ແມ່ອອກ? ຄຸ້ມບໍ່ຖືກເສືອກິນເນຍ? ຄຸ້ມແຫຼະ ມັນຖືກກິນຫຼາຍພົບຫຼາຍຊາດແລ້ວ ພວກເຮົານີ້ນະ ມັນກໍບໍ່ບັນລຸຈັກເທື່ອເນາະ ແມ່ນບໍ່? ມັນທຸກຍ້ອນເສືອກິນນີ້ນັບພົບຊາດບໍ່ຖ້ວນນັ້ນແຫຼະ ແຕ່ກໍຍັງບໍ່ໄດ້ບັນລຸອີ່ຫຍັງ. ອາດຕະມາເຄີຍໄປຫ້ວຍຂາແຂ້ງ ຫ້ວຍຂາແຂ້ງຂອງປະເທດໄທ ເປັນປ່າສະຫງວນແຫ່ງຊາດ ອະນຸລັກພັນສັດປ່າພ້ອມ. ເສືອປະມານ 800 ກວ່າໂຕແມ່ອອກ ຢູ່ປ່ານັ້ນ ເສືອ 800 ກວ່າໂຕ. ອາດຕະມາກໍພາໝູ່ຄະນະໄປ ທີແລກວ່າຊິຍ່າງສອດອອກພະມ້າ ແຕ່ວ່າສະບຽງມັນບໍ່ພໍ ກໍເລີຍໄປ. ຊ່ວງແລງໆນີ້ນະ ເສືອມັນຈະລົງກິນນ້ຳໃນຫ້ວຍຂາແຂ້ງ ເຕັມຢູ່ເສືອເດ້ ຈັກເສືອ ຈັກຊ້າງ ຈັກອີ່ຫຍັງລະເຕັມລະເທົ່ານັ້ນນະເນາະ. ມື້ໄປ ມື້ແລກອາດຕະມາກໍເມື່ອຍແຮງຫັ້ນນະ ກໍກາງເຕັນ ກາງເຕັນເນາະ ແລ້ວກໍມານັ່ງງອຍ ງອຍຫົວ ໄອ້ຫົວຕາຝັ່ງນ້ຳຫັ້ນນະ ແຖວນັ້ນຊ້າງມັນມັກລົງມາກິນ. ນັ່ງໄປນັ່ງມາມັນເມື່ອຍ ອາດຕະມາກໍໂງຍລົງຫຼັບ. ປາກົດວ່າເສືອໂຕໜຶ່ງມາ ໄຄແຕ່ໂຕນ້ອຍ ເສືອນ້ອຍມັນມາຢູ່ຫົວບ່ອນນອນອາດຕະມາຫັ້ນນະ. ພະອົງໜຶ່ງກໍຍ່າງມາຫາອາດຕະມາ ຢາກເອົານ້ຳດື່ມມາໃຫ້ອາດຕະມານະ. ແຍງຄົມໄປ ໄປເຫັນເສືອ ເອີ້ນໃສ່ອາດຕະມາ ອາຈານ ອາຈານ ເສືອ ເສືອ ວ່າຊັ້ນ. ບໍ່ຮູ້ຫຍັງເລີຍອາດຕະມາ ຄັນມັນມາກິນກໍແມ່ນຕາຍ ໂຕນັ້ນນະ. ມື້ໜຶ່ງມັນຕົກໃຈ ມັນກໍໜີ ເສືອໂຕນັ້ນ ເສືອນ້ອຍນະ. ແລ້ວກໍໄປປຸກອາດຕະມາ ຮູ້ເມື່ອຂຶ້ນມາ ອາຈານບໍ່ເຫັນເສືອບໍ່ເມື່ອກີ້? ໂອ້ຍ ຊິເຫັນຫຍັງ ຂ້ອຍເມື່ອຍ ຂ້ອຍຫຼັບ ຍ່າງມາໝົດມື້ ຍ່າງເຂົ້າໄປປ່າອັນນັ້ນເນາະ. ຕົກກາງຄືນມາສຽງເສືອມັນຮ້ອງແບບ ໂອ້ ອົກຢູ່ ແຕ່ປາກົດວ່າປ່າອັນນັ້ນນະ ເໝືອນຈະບໍ່ມີຄົນ ແຕ່ພະເຕັມຢູ່ ຢູ່ບ່ອນໃຜບ່ອນລາວ. ເຂົາຈະເລືອກໄປຢູ່ບ່ອນທີ່ສຸມກໍໄຜ່ ຈະຖາງເຂົ້າໄປຢູ່ໃນສຸມໄຜ່ພຸ້ນ ບໍ່ຢູ່ນອກເດ້ ຖາງໄວ້. ແຕ່ຕອນເພິ່ນນອນທຳມະດາເພິ່ນກໍຢູ່ນອກ. ຄັນພວກຊ້າງພວກເສືອເພິ່ນຕ້ອງລອດເຂົ້າໄປໃນສຸມໄຜ່ຫັ້ນ ໃຫ້ໄປຢູ່ທາງໃນຫັ້ນ ເສືອມັນເຂົ້າໄປບໍ່ໄດ້ຫັ້ນນະ. ຕ້ອງເຮັດແບບນີ້ແມ່ອອກ ບໍ່ແລ້ວມັນຢູ່ບໍ່ໄດ້. ແຕ່ເພິ່ນກໍຍັງຢູ່ກັນ. ອາດຕະມາວ່າ ໂອ້ ໜ້າອັດສະຈັນໃນຄວາມເພິ່ນຢາກພົ້ນທຸກນີ້ນະ. ເສຍດາຍແຕ່ເພິ່ນບໍ່ໄດ້ສຶກສາວິໄນນະ ເອົາເຂົ້າເອົານ້ຳໄປຫຸງກິນເອງ ໜຶ້ງກິນເອງຢູ່ປ່ານະ ຢາກປາລົບຄວາມພຽນ. ເສຍດາຍແຕ່ໂຕນີ້ເນາະ. ອາດຕະມາກໍຍ່າງຂ້າມນ້ຳໄປເດ້ ຖືມີດອັນໜຶ່ງ ຢ້ານຄືກັນ. ຮຸ່ງເຊົ້າມາກໍຍ່າງຂ້າມນ້ຳໄປ ເຫັນພະສອງອົງຢູ່ຝັ່ງພຸ້ນ ຫ່າງກັນປະມານ 500 ແມັດນີ້ແຫຼະ. ກໍເລີຍໄປຖາມ ອາຈານຄັບ ເພິ່ນກໍຄົນອີສານນະ ມື້ຄືນນີ້ມີເສືອມາບໍ່? ມາສອງໂຕຄັບອາຈານ ເພິ່ນວ່າ. ມາສອງໂຕ ຜົມນີ້ຕ້ອງລຸກຂຶ້ນໄປສຸມໄຟເລີຍມື້ຄືນນີ້ນະ ເພິ່ນວ່າ. ເສືອມາສອງໂຕ ຮ້ອງອວກໆຢູ່ ຢາກກິນນະ. ແຕ່ວ່າເພິ່ນກໍຢູ່ເບິ່ງແມ່ ແມ່ອອກເອີຍ. ປ້າ ອາດຕະມາວ່າ ເພິ່ນຢາກພົ້ນທຸກແທ້ນະ ຕ່າງແຕ່ວ່າເພິ່ນບໍ່ໄດ້ສຶກສາສີນ ສະມາທິ ປັນຍາໄປຕາມລຳດັບຫັ້ນນະ. ຄືແຕ່ວ່າຢາກປະຕິບັດໃຫ້ພົ້ນທຸກ ຢາກປະຕິບັດໃຫ້ພົ້ນທຸກ. ແຕ່ບາງບ່ອນຢູ່ອົງດຽວ ບາງບ່ອນຢູ່ສອງອົງ ບາງບ່ອນຢູ່ສາມອົງ ແລ້ວແຕ່ ເປັນຊຸມເປັນຊຸມຢູ່ໃກ້ນ້ຳຫັ້ນແຫຼະ. ແຕ່ວ່າພວກເສືອພວກຊ້າງມັນກໍລົງມາຕະຫຼອດພຸ້ນນະ. ບາງເທື່ອນີ້ໄປຫຍອກມັນ ຫຍອກຊ້າງຫັ້ນນະ ເຂົາເຈົ້າຫັ້ນນະ. ບາງອົງໄປຫຍອກງົວກະທິງ. ມັນມີຄລິບວິດີໂອຕົວໜຶ່ງດອກ ມີພະອົງໜຶ່ງໄປຫຍອກງົວກະທິງ ແລ້ວເອົາລົງຢູທູບ ໄປຫຍອກຢູ່ປ່າອັນນັ້ນແຫຼະ. ມື້ນັ້ນກໍເລີຍໄປເຫັນລາວຢູ່ປ່າອັນນັ້ນ ເຂົາກໍເລີຍໄປຖາມລາວ ບໍ່ແມ່ນອາຈານເດວ່າ ອັນຫຍອກງົວກະທິງນະ? ແມ່ນແລ້ວ ເພິ່ນວ່າ ເອົາໄປລົງ. ແຕ່ວ່າເຂົາເຈົ້າຈຳກັດເດ້ ມີພະຕາຍ. ຕອນກ່ອນໜ້າອາຈານໄປຫັ້ນ ມີພະອົງໜຶ່ງຕາຍ ຖືກງົວກະທິງຊົນຕາຍ. ເພິ່ນບໍ່ຄ່ອຍເຂົ້າປ່າ ໄປນຳໝູ່ ໄປກໍຍ່າງໄປລຸຍໆໆ ງົວກະທິງມັນເຫັນມັນກໍຊົນຕາຍເລີຍເນາະ. ໄອ້ຢູ່ແບບນັ້ນນີ້ນະ ມັນຈະບໍ່ປະໝາດ ເພາະຄວາມຕາຍມັນຢູ່ໄດ້ຕະຫຼອດເວລາເລີຍເດ້ ມີຢູ່ໄດ້ຕະຫຼອດເວລາເລີຍ. ອັນນີ້ກໍເວົ້າສູ່ຟັງເນາະ ບາງທີພວກເຮົາກໍຢູ່ດີກິນດີ ບໍ່ວ່າພະສົງອົງຄະເຈົ້າ ບໍ່ວ່າຍາດໂຍມເດ້ ມັນກໍເລີຍປະໝາດເລີນເລີ້ ມັນບໍ່ເຫັນປະໂຫຍດຂອງຊີວິດທີ່ມີຢູ່ແຕ່ລະມື້ລະເວັນຫັ້ນນະ. ເຮົາກໍເລີຍໃຊ້ຊີວິດໄປໃນທາງທີ່ບໍ່ຄ່ອຍຈະເລີນໃນກຸສົນເທົ່າໃດນະ. ຖ້າຫາກເຮົາເຫັນຄວາມຕາຍຢູ່ທາງໜ້າຢູ່ເນືອງໆ ພວກເຮົາກໍຈະບໍ່ປະໝາດເລີນເລີ້ ພະຍາຍາມຈະເລີນສະຕິສຳປະຊັນຍະກັນ. ສະນັ້ນການປະຕິບັດທຳຈະໃຫ້ພົ້ນທຸກໄດ້ແທ້ໆນີ້ ກໍຄືຕ້ອງມີສະຕິສຳປະຊັນຍະຢູ່ໄວ້ ໂດຍສະເພາະອະສຳໂມຫະສຳປະຊັນຍະນີ້. ຕາບໃດກໍຕາມທີ່ເຮົາຍັງເຫັນວ່າເປັນຕົວເປັນຕົນຢູ່ ເຮົາພົ້ນທຸກບໍ່ໄດ້. ເຮົາຕ້ອງພະຍາຍາມເຫັນເປັນພຽງຮູບພຽງນາມຢູ່ເລື້ອຍໆ ເຫັນເປັນພຽງຮູບພຽງນາມຢູ່ເລື້ອຍໆ. ໂດຍສະເພາະຕານີ້ ເຮົາຕ້ອງເບິ່ງຢູ່ຕະຫຼອດເລີຍແມ່ນບໍ່? ບໍ່ມີຄົນມາເວົ້ານຳກໍຕາ ເຮົາກໍຕ້ອງເຫັນນີ້ແຫຼະ. ເພິ່ນເລີຍມັກມີໂວຫານເວົ້າວ່າ ນິບພານມັນຢູ່ຕານີ້ ນິບພານມັນຢູ່ຫູເປັນຕົ້ນນີ້. ເປັນຫຍັງຈຶ່ງບອກວ່ານິບພານຢູ່ຕາ? ໃຊ້ຕານີ້ນະດັບກິເລດ. ຕານີ້ເປັນຫຍັງ? ເປັນຮູບ. ເຫັນຫຍັງ? ເຫັນສີ. ສີເປັນຮູບຫຼືເປັນນາມ? ເປັນຮູບ. ສີເປັນຮູບ. ຕາເປັນຮູບ ສີເປັນຮູບ ມາກະທົບກັນ. ແມ່ນຫຍັງໄປເຫັນ? ຈັກຂຸວິນຍານ. ແຕ່ຈັກຂຸວິນຍານມັນຕ້ອງອາໄສຜັດສະໄປກະທົບບໍ່? ຜັດສະເປັນສັງຂານ. ມັນຕ້ອງໄປຈື່ ສັນຍາຕ້ອງເກີດນຳ. ມັນຕ້ອງຮູ້ສຶກເສີຍໆ ເວທະນາເກີດນຳ. ຂັນສີ່ອາໄສຕາ ຄືປະສາດຕາ ໄປຮູ້ສີທີ່ເປັນຮູບ. ຮູບເປັນທີ່ຕັ້ງອາໄສ, ນາມມາຕັ້ງອາໄສ ແລ້ວໄປຮູ້ຮູບ. ມັນກໍມີແຕ່ຮູບກັບນາມເດ້ນີ້. ຂັນຫ້າຕົວນີ້ ຕານີ້ເປັນຮູບແມ່ນບໍ່? ເວທະນາ, ສັນຍາ, ສັງຂານ, ວິນຍານ ມາອາໄສຮູບນີ້. ຂັນສີ່ອາໄສຂັນໜຶ່ງເປັນຂັນຫ້າ. ເກີດຂຶ້ນແລ້ວຕັ້ງຢູ່ຕະຫຼອດບໍ່? ດັບໄປ. ເກີດຂຶ້ນຕັ້ງຢູ່ດັບໄປ, ເກີດຂຶ້ນຕັ້ງຢູ່ດັບໄປ. ທ່ຽງບໍ່? ບໍ່ທ່ຽງ. ເປັນສຸກຫຼືເປັນທຸກ? ເປັນທຸກ. ບັງຄັບບັນຊາໄດ້ບໍ່? ບໍ່ໄດ້, ເປັນອະນັດຕາ. ເນ່ຍ ເພິ່ນເລີຍບອກວ່ານິບພານຢູ່ຕານີ້. ເວົ້າໂວຫານນະ ຄືທຸກສິ່ງທຸກຢ່າງນະ ອາຍະຕະນະພາຍໃນກະທົບອາຍະຕະນະພາຍນອກ ສາມາດໃຊ້ມັນເປັນຖານໃນການຈະເລີນວິປັດສະນາໃຫ້ເຫັນເປັນພຽງຮູບ ເປັນພຽງນາມ, ມັນຈັ່ງຄ່ອຍເຫັນຄວາມບໍ່ທ່ຽງ ເປັນທຸກ ເປັນອະນັດຕາໄດ້ ແລະ ເປັນປັດໄຈແກ່ຄວາມພົ້ນທຸກພ້ອມເນາະ. ຈັ່ງຊັ້ນເນາະ, ມື້ນີ້ກໍຝາກສຳປະຊັນຍະສີ່ປະການນີ້ໃຫ້ຍາດໂຍມໄດ້ນຳໄປພິຈາລະນາໄປໃຊ້ນະ. ຄັນສຳປະຊັນຍະສີ່ປະການນີ້ເກີດຂຶ້ນຢູ່ເນືອງໆ ພວກເຮົາກໍຈະໄດ້ແຕ່ປະໂຫຍດ, ໂທດມັນກໍຈະຫາຍໄປ. ຫັ້ນແຫຼະເນາະ, ກໍຄົງຈະໃຊ້ເວລາພໍປະມານ. ຂໍຈົບການກ່າວທຳມະລົງພຽງເທົ່ານີ້. ຂໍອະນຸໂມທະນາບຸນນຳຄູບາອາຈານ, ພະສົງສາມະເນນ ຕະຫຼອດເຖິງຍາດໂຍມຜູ້ປະຕິບັດທຳທຸກຄົນທຸກທ່ານ ທີ່ມາຮ່ວມກັນຈະເລີນກຸສົນໃນສະຖານທີ່ນີ້. ກໍຂໍໃຫ້ບຸນກຸສົນທີ່ເກີດຄັ້ງນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນເທີ້ນ.